ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກ ປະຈຳສັບປະດາອີກເຊັ່ນເຄີຍ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ອາທິດນີ້ກໍເຊັ່ນເຄີຍ, ພວກເຮົາຄະນະຈັດທຳສາມຄົນ, ຊຶ່ງມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ ແລະ ທ່ານ ຈັນສີ ມະນີວັນ ຈາກນອດຄາໂຣໄລນາ ເມືອງຣັອກກິງແຮມ ກໍໄດ້ມີໂອກາດກັບມາພົບກັບພໍ່ແມ່ພີ່ນ້ອງຜູ້ຕິດຕາມລາຍການຂອງພວກເຮົາ. ເພື່ອບໍ່ເປັນການເສຍເວລາຊະ ມາລະຍາດແລ້ວ ຖາມສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາເດີ. ທ່ານສຸພາບບຸລຸດທັງສອງ ຂໍເຊີນ. ໂອເຄ ກະກ່ອນອື່ນກະຂໍສະບາຍດີທ່ານປະທານວັນລັງ ຄຳສຸກ ແລະ ທ່ານ ຈັນສີ ມະນີວັນ. ສະບາຍດີ. ຂ້າພະເຈົ້າ ໄມໂກ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະກະຂໍສະບາຍດີສະມາຊິກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະກະຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ສຳລັບແລງມື້ນີ້ເຮົາກໍກັບຄືນມາຫາພໍ່ແມ່ພີ່ນ້ອງລາວຄືເກົ່າ ແລະພວກເຮົາກໍມີຫຍັງພວກເຮົາກໍຊິສົນທະນາກັນເນາະ. ຂໍຂອບໃຈ, ຂໍເຊີນທ່ານຈັນສີ. ຂໍຂອບໃຈ. ກ່ອນອື່ນກໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂກ ແພງດີ ຮອງປະທານ ພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ ຂໍຖາມສະບາຍດີເພື່ອນ ພີ່ນ້ອງ ລູກໆຫຼານໆ ຢູ່ພາຍໃນປະເທດ ແລະ ຢູ່ທົ່ວໂລກນີ້ ໃຫ້ເປັນຄົນລາວດ້ວຍກັນ. ພວກເຮົາກະລາວນຳກັນ ແຕ່ວ່າປະເທດຊາດບ້ານເມືອງເຮົານີ້ ມັນກະການປົກຄອງມາໄດ້ 50 ປີຜ່ານມາແລ້ວ. ພວກເຮົາກະຕ້ອງຄອຍເບິ່ງວ່າ ການພັດທະນາຂອງປະເທດຊາດນີ້ຊິເດີນໜ້າບໍ່ຄືຖອຍຫຼັງ. ພວກເຮົາກະລໍຟັງຕໍ່ໆໄປເນາະ. ເອົາ ຂໍຂອບໃຈ. ຂອບໃຈນຳທັງທ່ານທັງສອງ. ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ໃນສັບປະດານີ້ ກໍມີຂໍ້ມູນ ແລະ ຂ່າວຄາວສຳຄັນໆຕ່າງໆ ທີ່ໄດ້ເກີດຂຶ້ນໃນໄລຍະເວລາທີ່ຜ່ານມານີ້ ໂດຍສະເພາະໃນຕົ້ນເດືອນທີ່ຜ່ານມານີ້ເອງ ກໍມີການປະຊຸມພັກລັດຄັ້ງທີ 22 ຢູ່ໃນ ສປປ ລາວ. ພ້ອມດຽວກັນນັ້ນ ກໍສະຖານະການຂອງໂລກກໍຂ້ຽວຂອດກັນເຕັມທີ່, ບັນຫາປະເທດເວເນຊູເອລາ, ບັນຫາການລຸກຮືຂອງປະຊາຊົນຢູ່ປະເທດອີຣານ ຢູ່ທາງຕາເວັນອອກກາງ. ມື້ນີ້ພວກເຮົາຄະນະຈັດທຳຈະໄດ້ນຳເອົາຂ່າວຄາວການເຄື່ອນໄຫວ ຫຼື ການປ່ຽນແປງສະພາບການຕ່າງໆ ມານຳສະເໜີທ່ານຜູ້ຕິດຕາມລາຍການຂອງພວກເຮົາ ເພື່ອຄວາມເຂົ້າໃຈດີ ແລະ ເຂົ້າໃຈຂ່າວທີ່ເກີດຂຶ້ນຢູ່ໃນອ້ອມໂລກຂອງອັນເຮົາໃນປັດຈຸບັນນີ້. ແຕ່ກ່ອນຈະເລີ່ມຕົ້ນມາ ຂ້າພະເຈົ້າຢາກຈະຂໍອ່ານຄຳເຫັນຂອງຂ້າພະເຈົ້າເອງ ກ່ຽວກັບການກອງປະຊຸມຂອງພັກປະຊາຊົນປະຕິວັດລາວຄັ້ງທີ 22 ໃນຕົ້ນເດືອນວັນທີທີ່ຜ່ານມານີ້. ແລະ ເບິ່ງແລ້ວຈະສະຫຼຸບເວົ້າໃນຄວາມກອງປະຊຸມຂອງເພິ່ນອອກມາຈັ່ງໃດຫັ້ນ ມີຄວາມແຕກຕ່າງຫຍັງ ມີຄວາມປ່ຽນແປງຫຍັງ ຫຼືວ່າຢູ່ໃນສະພາບເກົ່າບໍ່? ອັນນີ້ຖ້າຟັງລະ ຄຳວິຈານຂອງຂ້າພະເຈົ້າ. 2 ທັນວາ 1975 ພັກປະຕິວັດປະຊາຊົນລາວ ໄດ້ຂຶ້ນປຸ້ນຍຶດອຳນາດ ທຳລາຍສະຖາບັນພະມະຫາກະສັດ ລ້ານຊ້າງຮົ່ມຂາວ ພ້ອມດ້ວຍລະບອບພະລາຊະອານາຈັກລາວ ຊຶ່ງເປັນລະບອບປົກຄອງແບບປະຊາທິປະໄຕ ມີກະສັດເປັນປະມຸກຂອງຊາດ, ແຕ່ພະມະຫາກະສັດຢູ່ໃນຕອນນັ້ນຫັ້ນ ຕ້ອງຢູ່ພາຍໃຕ້ກົດໝາຍທຳມະນູນຂອງຊາດ. ນັບຕັ້ງແຕ່ພັກປະຊາຊົນປະຕິວັດລາວ ໄດ້ຂຶ້ນກຳອຳນາດ, ໂດຍສະເພາະແລ້ວເຂົາເອງໄດ້ສະຖາປະນາການປົກຄອງແບບໃໝ່ ຮ້ອງວ່າສັງຄົມນິຍົມ. ເຂົາໄດ້ນຳເອົາລະບອບລັດທິມາກຊິດເລນິນິດ ຫຼື ຄອມມູນິດນັ້ນເອງ ມາບໍລິຫານປະເທດ ໂດຍເປັນພັກດຽວຜະເດັດການ ອັນມີພັກປະຊາຊົນປະຕິວັດລາວນັ້ນເອງເປັນເຈົ້າການ. ກ່ອນຂຶ້ນກຳອຳນາດຫັ້ນນະ, ປຸ້ນອຳນາດຫັ້ນ, ເຂົາປະກາດວ່າເຂົາຈະນຳເອົາເອກະລາດ ເອົາຄວາມເປັນລາວກັບຄືນມາສູ່ປະເທດລາວ. ເຂົາປະກາດເພື່ອເຂົາສ້າງເພື່ອຄວາມຊອບທຳຂອງເຂົາເອງ. ເຂົາໄດ້ແອບອ້າງຕົວເອງ, ຕົວະຍົວະຫຼອກລວງປະຊາຊົນທັງປະເທດ ທີ່ເໜືອຮອດໃຕ້ ວ່າ ເຂົາວ່າລັດຖະບານພະລາຊະອານາຈັກລາວເປັນລັດຖະບານຫຸ່ນ, ເປັນລູກແຫຼ່ງຕີນມືຈັກກະພັດອາເມລິກາ. ລັດຖະບານພະລາຊະອານາຈັກລາວເປັນລັດຖະບານຂາຍຊາດ, ກົດຂີ່ຂົ່ມເຫງປະຊາຊົນ ໃຫ້ຕົກຢູ່ໃນຄວາມທຸກຍາກ, ສັງຄົມຂາດຄວາມສະເໝີພາບ, ບໍ່ຖືກພັດທະນາໃຫ້ມີຄວາມຈະເລີນ ແລະ ກ້າວໜ້າເລີຍ. ແຕ່ວັນທີ 2 ທັນວາ 1975 ຫາ 2 ທັນວາ ປີ 2025 ທ່ານຜູ້ຕິດຕາມລາຍການພວກເຮົາເອີຍ, ເຮົາມາວັດແທກເຖິງການບໍລິຫານປະເທດຂອງພັກປະຊາຊົນປະຕິວັດລາວເບິ່ງດູ, ສົມທົບທຽບກັບການບໍລິຫານປະເທດໃນລະບອບເກົ່າ. 50 ປີແລ້ວ ມີຄວາມກ້າວໜ້າ ຫຼື ຖອຍຫຼັງ? ເອົານີ້ເອົາຕົວຈິງມາເວົ້າກັນ ບໍ່ໄດ້ໂຄສະນາຊວນເຊື່ອ. ຄຳທີ່ກ່າວຫາຂອງເຂົານີ້ ພັກປະຊາຊົນປະຕິວັດລາວນີ້ ກ່າວຫາວ່າລັດຖະບານພະລາຊະອານາຈັກລາວຫັ້ນນະ ເປັນຄຳເວົ້າຊຶ່ງບໍ່ມີມູນຄວາມຈິງ ມີຄວາມສາຫັດສາການ ສົມດຸນກັບຄວາມກ່າວຫາຂອງເຂົາເລີຍເດ້. ພັກປະຊາຊົນປະຕິວັດລາວ ທີ່ຈິງແລ້ວ 50 ປີທີ່ຜ່ານມານີ້ ແມ່ນສ້າງຄວາມລົ້ມເຫຼວ ມີຄວາມລົ້ມເຫຼວຫຼາຍຮ້ອຍຫຼາຍພັນເທົ່າ ຖ້າຈະທຽບໃສ່ກັບລະບອບເກົ່າ. ສິ່ງທີ່ເຂົາໃຊ້ກ່າວຫາລະບອບເກົ່ານັ້ນກໍແມ່ນໂຕຈິງແລ້ວ ແມ່ນເຂົາເອງນະ ຮອດຊຸມື້ນີ້ ປະຕິບັດນັ້ນກໍເກີນລະລື່ນພັນກວ່າເທົ່າພຸ້ນເດ້ ຄວາມຊົ່ວຊ້າຂອງເຂົານີ້ນະ ພັກປະຊາຊົນປະຕິວັດລາວ. ທຸກການບໍລິຫານ ທຸກການປະຕິບັດຢູ່ໃນສັງຄົມ ຢູ່ໃນປະເທດ ແມ່ນເຂົາແນໃສ່ການກຳອຳນາດຜູກຂາດ ລະບອບມາກຊິດ ເລນິນິດຝ່າຍດຽວ. ມາກຊິດ ເລນິນິດ ແມ່ນອະດີດສະຫະພາບໂຊວຽດ ນຳມາໃຊ້ໃນຣັດເຊຍໃນປີ 1917 ແຕ່ທ້າຍສຸດມາກໍພັງທະລາຍລົງໃນປີ 1991. ສະຫະພາບໂຊວຽດພັງທະລາຍແຕກຫັກກາຍອອກເປັນຫຼາຍປະເທດ ເນື່ອງຈາກວ່າກະລັດທິສັງຄົມນິຍົມນີ້ແຫຼ້ວ ເປັນລັດທິທີ່ຂາຍແຕ່ຄວາມຝັນໃຫ້ແກ່ປະຊາຊົນລໍຄອຍ ຂາຍເດ້ ຂາຍແຕ່ຄວາມຝັນ ຕົວະຍົວະປະຊາຊົນໃຫ້ລໍຄອຍ ແຕ່ທ້າຍສຸດມາ ເປັນລັດທິທີ່ແບ່ງຊັ້ນ ທີ່ແບ່ງຊົນຊັ້ນຂອງເຂົາ ທີ່ວ່າຊົນຊັ້ນກຳມາຊີບຂອງເຂົານັ້ນເອງ ຜູກຂາດອຳນາດບໍລິຫານຂອງປະເທດ ຢູ່ໃນລະຫວ່າງກຸ່ມສ່ວນນ້ອຍຂອງເຂົາທີ່ປົກຄອງປະເທດຫັ້ນ. ເວົ້າແຈ້ງໆກໍຄື ພັກຫັ້ນນະມີສິດຜູກຂາດອຳນາດແຕ່ຝ່າຍດຽວ. ໃນ ສປປ ລາວ ບໍ່ມີຄວາມແຕກຕ່າງຫຍັງໝົດ ກໍແບບດຽວກັນ. ລະບອບປົກຄອງດັ່ງກ່າວນີ້ເປັນລະບອບປົກຄອງອັນລ້າຫຼັງ. ຕົວຢ່າງ ໃນວາລະກອງປະຊຸມຂອງພັກຄັ້ງທີ 12 ຊຶ່ງປິດລົງໃໝ່ໆນີ້ ຂອງພັກປະຕິວັດປະຊາຊົນລາວ ເຂົາຍັງນຳເອົາຮູບເລນິນມາກຊິດ ຂຶ້ນຕິດຕັ້ງຜາກັ້ງເດ້ ຕັ້ງຄຳຂວັນບູຊາກັນແບບເກົ່າ ບໍ່ມີຫຍັງປ່ຽນແປງຫຍັງໝົດ. ກອງປະຊຸມເປັນໄປຫຼາຍວັນ ເພິ່ນປະກາດປ່ຽນແປງຄະນະນຳຂອງເພິ່ນໃໝ່. ແຕ່ທ່ານຮູ້ບໍ່ວ່າ ຫຼືປະຊາຊົນລາວຮູ້ບໍ່ວ່າ ສັງເກດບໍ່ວ່າ ປະຊາຊົນລາວຫັ້ນບໍ່ມີສ່ວນຮູ້ ແລະ ສ່ວນໄດ້ຮັບສ່ວນປຶກສາຈາກພັກລັດເລີຍ ໃນການແຕ່ງຕັ້ງອັນນີ້. ພວກເຮົາສັງເກດເຫັນ 99% ຂອງຄະນະທີ່ຖືກສະເໜີເລືອກ ແລະ ຮັບຮູ້ເອົາຢູ່ໃນກອງປະຊຸມ ລ້ວນແລ້ວແຕ່ເປັນສະມາຊິກພັກລັດ. ເຫັນໄດ້ ສັງເກດໄດ້ຈາກການຕິດກາຫຼຽນຄຳຊອບ ຜູ້ທີ່ເຂົ້າປະຊຸມຕິດໃສ່ເສື້ອ ສະແດງໃຫ້ໂລກໄດ້ເຫັນ. ສ່ວນຫຼາຍແມ່ນເຈົ້າໜ້າທີ່ກອງກຳລັງຮັກສາຄວາມປອດໄພຂອງເພິ່ນນັ້ນເອງ. ຂ້າພະເຈົ້ານະສົງໄສ ບໍ່ຮູ້ວ່າເພິ່ນໄດ້ຮັບຫຼຽນກາຄຳຊອບຈາກສະໝໍລະພູມລົບເຂດໃດ. 50 ປີແລ້ວຂອງການກຳອຳນາດ ບໍ່ເຄີຍໄດ້ຍິນວ່າລາວຫັ້ນເປີດ ຫຼື ທຳສົງຄາມກັບປະເທດໃດໆ. ນອກຈາກໄດ້ຊິເຫັນ ສັງເກດເຫັນ ມີຂ່າວລອດອອກຈາກຢູທູບ ຈາກເມືອງລາວ ຈາກປະຊາຊົນລາວຫັ້ນ ຈາກລູກຫຼານໜຸ່ມນ້ອຍອອກມາວ່າ ກອງກຳລັງຂອງພາກລັດທີ່ມີສ່ວນພົວພັນຂອງເພິ່ນນັ້ນ ມີສ່ວນພົວພັນກັບຢາເສບຕິດເດ້ ຜິດກົດໝາຍ ຈົນເກີດບັນຫານະ ແບ່ງປັນຜົນປະໂຫຍດບໍ່ລົງໂຕກັນ ເກີດການຍິງກັນປະທະກັນຂຶ້ນຢູ່ໃນແຂວງພາກເໜືອຂອງລາວ ກາຍເປັນຂ່າວທົ່ວໂລກ. ໃນຮອບ 50 ປີທີ່ຜ່ານມາ ຄວາມເປັນຈິງຫັ້ນ ລາວ ສປປ ລາວ ໄດ້ຮັບການຊ່ວຍເຫຼືອງົບປະມານແບບໃຫ້ຟຣີ ແບບໃຫ້ຢືມ ແລະ ມີຂີ້ດອກ. ຖ້າໄລ່ສະຫຼຸບແລ້ວ ຕົກເປັນເງິນຈຳນວນພັນໆລ້ານໂດລາ ເພື່ອມາພັດທະນາເສດຖະກິດ, ເພື່ອພັດທະນາການສຶກສາ, ສ້າງຖະໜົນຫົນທາງ, ປັບປຸງສາທາລະນະສຸກ, ເບິ່ງແຍງສະຫວັດດີການປະຊາຊົນ ເດັກນ້ອຍຢູ່ໃນຊົນນະບົດ, ສົ່ງເສີມການກະສິກຳຄອບຄົວ, ແນໃສ່ສ່ວນລວມທັງໝົດນີ້ ເພື່ອຫຼຸດຜ່ອນຄວາມທຸກຍາກ, ໂດຍສະເພາະແມ່ນປະຊາຊົນໃນຊົນນະບົດ, ຊຶ່ງເປັນບ່ອນທີ່ມີຜົນກະທົບ, ໄດ້ຮັບຜົນກະທົບຮ້າຍແຮງທີ່ສຸດຈາກການບໍລິຫານປະເທດຂອງພັກປະຊາຊົນປະຕິວັດລາວ. ແຕ່ບໍ່ເປັນໄປຕາມແຜນການປະກາດຄວາມຝັນຂອງລັດຖະບານຄະນະນຳພາ ສປປ ລາວ ເກີດຂຶ້ນຈາກຄວາມລົ້ມເຫຼວ, ຄວາມຂາດສະມັດຕະພາບໃນການບໍລິຫານດັ່ງກ່າວນີ້ມີມາຊ້ານານແລ້ວ, ແຕ່ເລີ່ມເຂົ້າຂຶ້ນກຳອຳນາດພຸ້ນແຫຼະ, ຄັນຈະເວົ້າຄວາມຈິງແລ້ວເດີ. ປະຊາຊົນເຄີຍນຳຄວາມຮ້ອງຮຽນຕ່າງໆ, ຄວາມທຸກຍາກຕ່າງໆນີ້ຂຶ້ນມາສະເໜີ, ແຕ່ຖືກເມີນເສີຍ, ຊ້ຳບໍ່ໜຳຍັງຖືກປາບປາມ, ຫາເລື່ອງວ່າເປັນຄົນບໍ່ດີ, ຕ້ານພັກລັດ. ອັນນີ້ແມ່ນຄວາມຈິງ. ສະມາຊິກສະພາ ທຳອິດເລີ່ມເວົ້ານ້ອຍໆ, ແຕ່ດຽວນີ້ນີ້ ເຂົາເຈົ້າໄດ້ເວົ້າຫຼາຍຂຶ້ນ, ແຕ່ທາງການນຳຂອງລາວຫັ້ນ ບໍ່ໃຫ້ຄວາມສົນໃຈ, ບໍ່ສາມາດແກ້ໄຂຫຍັງໝົດ. ສັງເກດໄດ້ເບິ່ງຄະນະນີ້ນະ ທີ່ຖືກປ່ຽນແປງອອກ ກັບຄະນະກຳມະການທີ່ຖືກເລືອກເຂົ້າມາໃໝ່ນີ້ ລ້ວນແລ້ວແຕ່ເປັນສະມາຊິກພັກທັງນັ້ນ. ມັນຈະໄປປ່ຽນແປງແນວໃດ? ເຂົາເອງທັງໝົດນີ້ມີຜົນປະໂຫຍດໂດຍຕົງໃນການຄວບຄຸມອຳນາດ. ຄົນເຈົ້າຄົນຂ້ອຍ, ຄົນຂອງພັກລັດຫັ້ນເອງ. ໃນທີ່ສຸດພັກລັດ, ພັກປະຊາຊົນປະຕິວັດລາວ ບໍ່ມີທາງເລືອກແລ້ວດຽວນີ້. ຄວາມເຄັ່ງຕຶງຫັ້ນໄດ້ນັບມື້ນັບທະວີຮ້າຍແຮງຂຶ້ນ. ເພື່ອຄວາມແກ້ໜ້າ ຂັ້ນຜູ້ນຳປະເທດພຸ້ນແຫຼ້ວ, ທອງລຸນ ສີສຸລິດ ພຸ້ນແຫຼ້ວ, ທ່ານນາຍົກພຸ້ນແຫຼະ ກໍນຳອອກມາປະກາດ ຄືເວົ້າຢູ່ໃນປະກາດຢູ່ໃນກອງປະຊຸມ ອັນນ່າ ພາກລັດຂອງວັນທີ 12 ນັ້ນແຫຼະ ວ່າມີການຫຍໍ້ທໍ້ແທ້ໃນສັງຄົມ. ມີຂໍ້ສັງເກດສຳຄັນອັນໜຶ່ງຫັ້ນນະ ທີ່ທາງພາກລັດບໍ່ເຄີຍຍອມປ່ອຍເວົ້າອອກຈາກປາກມາເລີຍ ກ່ຽວກັບບັນຫາສໍ້ລາດບັງຫຼວງ ຊຶ່ງມີຢູ່ທົ່ວປະເທດ ເລີ່ມແຕ່ຂັ້ນບ້ານຫາຂັ້ນປະເທດ. ຢູ່ໃນວາລະລາຍງານການປະຕິບັດວຽກງານທີ່ຜ່ານມາ ລວມດ້ວຍໂຄງການ 5 ປີທາງໜ້ານີ້ກໍ ທ່ານນາຍົກເພິ່ນໄດ້ກ່າວເບິ່ງແລ້ວ ເຮົາເບິ່ງແລ້ວ ແມ່ນການກ່າວແກ້ຕົວແກ້ໜ້າຢ່າງບໍ່ມີຄວາມຢາງອາຍຫຍັງໝົດ. ໂຕ ຕໍ່ຄວາມທໍ້ຖອຍຕ່າງໆ ທີ່ຕົວເພິ່ນເອງຫັ້ນເດ້ ເປັນຜູ້ຮັບຜິດຊອບລວມຢູ່ດ້ວຍ ເພາະເພິ່ນເປັນຫົວໜ້າລັດຖະບານເດ້. ເພິ່ນເປັນນາຍົກເດ້ ເພິ່ນຕ້ອງມີຄວາມຮັບຜິດຊອບຕົວະ ບໍ່ແກ້ໄຂຈັກເທື່ອ. ຕົວເລກຈຳນວນນັ້ນ ເປີເຊັນທີ່ເພິ່ນລາຍງານໃຊ້ການ ຢູ່ໃນການຄຳນວນຂອງເພິ່ນວ່າມີຈຳນວນເທົ່ານັ້ນເທົ່ານີ້ ຂໍ້ມູນຕ່າງໆ ແມ່ນເອົາມາຈາກໃສ? ປະຊາຊົນຄົນທົ່ວໄປບໍ່ຮູ້ຈັກ ແລະ ບໍ່ເຂົ້າໃຈຂໍ້ມູນຊ້ຳ. ຕໍ່ແຜນການ 5 ປີ ແຜນການໃໝ່ ທາງການທີ່ລາຍງານ ນາຍົກລາຍງານ ກໍບໍ່ມີຫຍັງແຕກຕ່າງຈາກລາຍງານໂຕເກົ່າທີ່ຜ່ານມາ ລ້ວນແລ້ວແຕ່ເປັນການໂຄສະນາຊວນເຊື່ອ ຂາຍຝັນ ປະຕິບັດບໍ່ໄດ້ ບໍ່ເຖິງຈຸດໝາຍປາຍທາງຈັກເທື່ອ. ຄະນະນຳ ສປປ ລາວ ດຽວນີ້ນີ້ ກຳລັງຕື່ນໂຕຖືກກົດດັນໜັກ ພະຍາຍາມວິ່ງເຕັ້ນທຸກສິ່ງທຸກຢ່າງ ໄປຈ້າງບໍລິສັດ AI ອອກຂ່າວ ວາງແຜນວ່າສຳເລັດນັ້ນສຳເລັດນີ້ ແຕ່ທີ່ຈິງແລ້ວບໍ່ມີມູນຄວາມຈິງຈັກຢ່າງ. ເນື່ອງຈາກສະພາບການປ່ຽນແປງອັນໄວວາຂອງໂລກເກີດຂຶ້ນຢູ່ໃນຂະນະນີ້, ສ່ວນຫຼາຍການປ່ຽນແປງແມ່ນເກີດຂຶ້ນໃນປະເທດຜະເດັດການ, ການປົກຄອງທັງຫຼາຍ. ຕົວຢ່າງ ປະເທດຂະເໝນ, ປະເທດພະມ້າ, ປະເທດຈີນ, ປະເທດອີຣານ, ປະເທດເວເນຊູເອລາ, ປະເທດຣັດເຊຍ, ລ້ວນແລ້ວແຕ່ປະຊາຊົນມີການເໜັງຕີງ ເພື່ອດີ້ນລົນອອກຈາກການກົດຂີ່ຂົ່ມເຫງຜະເດັດການອັນຊົ່ວຮ້າຍອັນນີ້. ສິ່ງກົດດັນທີ່ຂ້າພະເຈົ້າເວົ້ານີ້ ແມ່ນເກີດຂຶ້ນຈາກຄວາມກົດດັນທາງການເມືອງ ແລະ ການເສດຖະກິດ ທີ່ເກີດມາຢູ່ໃນປະເທດຕ່າງໆ ຊ້ານານແລ້ວ. ຕົວຢ່າງເວົ້າໄດ້ ຢູ່ໃນ ສປປ ລາວ ກໍບໍ່ມີການຍົກເວັ້ນ. ປະຊາຊົນເຫຼືອອົດເຫຼືອກັ້ນແລ້ວ ຈຶ່ງຈະທຳການປະທ້ວງລຸກຮືຂຶ້ນ ເພື່ອຂັບໄລ່ຄະນະບໍລິຫານປະເທດປັດຈຸບັນນີ້ໃຫ້ອອກໄປ, ດັ່ງທີ່ກໍລະນີເກີດຂຶ້ນຢູ່ໃນປະເທດອີຣານໃນຂະນະນີ້. ຂໍຂອບໃຈ. ຂໍເຊີນທ່ານພະຄູແພງດີ ແລະ ທ່ານຈັນສີ ອອກຄວາມຄິດເຫັນເພີ່ມເຕີມ ວ່າສິ່ງທີ່ຂ້າພະເຈົ້າເວົ້າມານີ້ມີມູນຄວາມຈິງບໍ່? ຂໍໃຫ້ທ່ານເພີ່ມເຕີມໄດ້ເລີຍ. ຂໍເຊີນ. ໂອເຄ ກະຂໍຂອບໃຈເນາະ. ພໍ່ແມ່ພີ່ນ້ອງລາວ ເຮົາຈະເວົ້າ ແລະ ສົນທະນານີ້ ເຮົາເອົາເລື່ອງສະພາບຕົວຈິງຫັ້ນແຫຼະມາເວົ້າກັນ. ຄວາມເປັນມາ ແລະ ກະສະພາບປັດຈຸບັນນີ້ມັນເປັນແນວໃດ? ເຮົາບໍ່ແມ່ນຈະຄິດວາດພາບເອົາ ຫຼືວ່າຝັນເອົາ ຫຼືວ່າເອົາທິດສະດີມາເວົ້າເອົາ ມັນບໍ່ໄດ້ ພໍ່ແມ່ພີ່ນ້ອງ. ເພາະວ່າຍຸກນີ້ມັນຍຸກບໍ່ຄືເກົ່າແລ້ວ. ເຮົາຫຼຽວຄືນຫຼັງເບິ່ງ ພໍ່ແມ່ພີ່ນ້ອງ. ຍຸກນີ້ ຕະກີ້ເຮົາກໍບໍ່ມີໂຊຊຽວມີເດຍເດ້. ໂຊຊຽວມີເດຍກໍເລີ່ມເກີດມານີ້ 10 ກວ່າປີມານີ້. ຕໍ່ມາກໍ AI ຂຶ້ນມານີ້ ຕໍ່ໄປກໍຊິມີຫຍັງລະ ກ້າວໜ້າເດ້. ເພາະສະນັ້ນ ໂລກມັນກ້າວໜ້າ ແນວຄິດຄົນມັນກໍກ້າວໜ້າ. ຄວາມຕ້ອງການ ຄວາມອັນນີ້ຂອງຄົນເຮົາ ມະນຸດເຮົາ ມັນກໍກ້າວໜ້າເບິດ ພໍ່ແມ່ພີ່ນ້ອງ. ແລ້ວເຮົາຊິມາເອົາລັດທິອັນລະບົບຜະເດັດການພັກດຽວ ອຳນາດດຽວ ໄອເດຍຜູ້ດຽວນີ້ ມາບໍລິຫານບ້ານເມືອງມັນບໍ່ໄດ້ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍເຄີຍເວົ້າຫຼາຍເທື່ອແລ້ວ ເມືອງຝຣັ່ງຫັ້ນນະ ຢູໂຣບ ການເມືອງຕ່າງໆນີ້ ມັນເກີດຢູ່ເມືອງຝຣັ່ງເບິດ. ຂ້າພະເຈົ້ານີ້ກໍຮຽນເບິດລະ ແຕ່ກ່ອນ 75 ນີ້ ຮຽນເລື່ອງອັນນ່າ ແມ່ນຫຍັງ ພາສາອັນຝຣັ່ງເຂົາກໍຮຽນເລື່ອງ Histoire ບໍ Géographie ບໍ ຂອງໂລກຕ່າງໆ ການເມືອງໂລກ ຄັ້ງທີໜຶ່ງ ຄັ້ງທີສອງ ເຂົາສອນກັນເບິດ ພໍ່ແມ່ພີ່ນ້ອງເດ້. ຮຽນກວ້າງຮຽນໄກເບິດ Philosophie ປັດຊະຍານີ້ ເຂົາກໍຮຽນກັນເບິດ. ຜູ້ໃດໄດ້ຮຽນລະບົບເກົ່ານີ້ຂອງຝຣັ່ງ ແຕ່ຝຣັ່ງກໍບໍ່ເອົາ ຝຣັ່ງກໍຖິ້ມເບິດ ພໍ່ແມ່ພີ່ນ້ອງ ເພາະວ່າມັນໃຊ້ການບໍ່ໄດ້. ອັນນີ້ socialist system socialist ມັນກໍເກົ່າເບິດແລ້ວ. ເຮົາຊິມາຖືມາເວົ້າຫຍັງ? ອັນນີ້ໃຫ້ຟັງແດ່ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍຄິດວ່າຄົນລາວນີ້ ພວກໜຸ່ມນ້ອຍນີ້ ນັກສຶກສາຮຽນຮູ້ເກັ່ງໄວ ຂ້າພະເຈົ້າເຫັນແລ້ວ ຫຼາຍຄົນເກັ່ງແລ້ວ ໃຊ້ເລື່ອງໄອໂຟນຕ່າງໆນີ້ໄວທີ່ສຸດ. ອັນນັ້ນລະຄວາມຮັບຮູ້ ຄວາມເກັ່ງກ້າຂອງຊາວໜຸ່ມລາວ ເຂົາວ່ອງເຂົາໄວ ເຂົາເຮັດເປັນເບິດ. ເລື່ອງຄອມພິວເຕີມີຫຍັງນີ້ ເຂົາກໍເກັ່ງເບິດ. ຂ້າພະເຈົ້າເຫັນເບິດລະ ບໍ່ວ່າແຕ່ຢູ່ອາເມລິກາ ພວກເຍົາວະຊົນໜຸ່ມນ້ອຍລາວເຮົານີ້ກໍເກັ່ງນະ ເບິ່ງແມ. ອັນນີ້ແລ້ວ ລະອັນນີ້ເອົາພັກນຳພາປະຊາຊົນເປັນເຈົ້ານີ້ ຊິເອົາລະບົບຊິສເຕັມນີ້ໄປໃຊ້ຢູ່ບໍ່? ໂຊຊຽລິດຊິສເຕັມນີ້ ເອົາ ອັນນີ້ແລ້ວຕ້ອງໃຫ້ຮຽນຮູ້. ອັນນີ້ເບິ່ງຕົວຢ່າງງ່າຍໆ ລະຫວ່າງໄທກັບລາວ ພໍ່ແມ່ພີ່ນ້ອງ. ໄທນີ້ກໍການເມືອງ ເຂົາເຈົ້າກໍແບບເສລີປະຊາທິປະໄຕ ແຕ່ດຶກດຳບັນມາເດ້. ກ່ອນຄືກັນ ພະລາຊະອານາຈັກລາວນີ້ຄືກັນ ກໍແບບດຽວກັບຂອງໄທນີ້. ຫຼັງຈາກ 75 ມານີ້ ມີການປ່ຽນແປງດ້ານການເມືອງ ມັນຈຶ່ງຄ່ອຍເປັນແບບນີ້. ເອົາ ພໍ່ແມ່ພີ່ນ້ອງລາວ ທຸກສິ່ງທຸກຢ່າງ ກໍໃຊ້ຂອງໄທເບິດ ສິນຄ້າຕ່າງໆ ໄທເປັນຜູ້ຜະລິດເອງເບິດ. ດຽວນີ້ນັກເຍົາວະຊົນຂອງໜຸ່ມລາວນີ້ກໍແຕກໄປຢູ່ໄທເບິດ. ອັນນີ້ໃຫ້ປຽບທຽບເອົາ ໃຫ້ເບິ່ງເອົາ. ອັນນີ້ລະສະພາບຕົວຈິງ. ມາຮອດນີ້ ຂ້າພະເຈົ້າເວົ້າຊື່ໆນີ້ລະ ຊິປ່ຽນຫຍັງກໍຢ່າ ຊິມາປ່ຽນຄະນະຜູ້ນຳລາວນີ້ ປ່ຽນຄົນມັນກໍປ່ຽນຊື່ໆ ແຕ່ວ່າລະບົບການເມືອງບໍ່ປ່ຽນ ມັນກໍຄືເກົ່າ. ເພາະວ່າຊິສເຕັມ ເຈົ້າບໍ່ປ່ຽນ ລະບົບເຈົ້າບໍ່ປ່ຽນນີ້ ຢູ່ໃນຂອບເຂດຂອງສັງຄົມນິຍົມໂຊຊຽລິດ ເຈົ້າກໍເຮັດແບບນັ້ນ. ເຈົ້າອອກຈາກນອກເຂດນີ້ບໍ່ໄດ້. ພັກພວກໝູ່ເຈົ້າກໍເວົ້າໃຫ້ ຈີນບໍ່ ຣັດເຊຍບໍ່ ຫວຽດນາມ ເຂົາກໍປະນາມເຈົ້າ. ຢາກບໍ່ຢາກ ເຈົ້າກໍຕ້ອງໄປຢູ່ແບບນັ້ນ. ລະບົບເກົ່າເຈົ້າເປັນແບບນັ້ນ ເຮັດຫຍັງບໍ່ໄດ້ເບິດ. ຄົນເກັ່ງກ້າຊິມາເຮັດບໍລິຫານບ້ານເມືອງ ມີສະຕິປັນຍາ ມີຄວາມຮູ້ຄວາມສູງ ກໍເຮັດບໍ່ໄດ້. ເບິ່ງຕົວຢ່າງນີ້ລະ ເພິ່ນມາເລືອກຕັ້ງກັບຄະນະກົມການເມືອງ 13 ທ່ານນີ້ ກໍແບບເກົ່າ ລະບົບເກົ່າເບິດ. 13 ທ່ານນັ້ນ ຜູ້ໃດຮຽນຈົບ ກຣາຈູເອດມາແຕ່ໃສແດ່? ເອົາ ມາເວົ້າເລື່ອງວິທະຍາສາດ ມັນຕ້ອງເອົານັກສຶກສາປັນຍາຊົນ ພວກເອັກສະເປີດມາເຮັດບໍລິຫານບ້ານເມືອງຈັ່ງຄ່ອຍໄດ້. ລະບົບໂຊຊຽລິດນີ້ນະ ຜູ້ໃດເວົ້າການເມືອງເກັ່ງ ເອົາແຕ່ເລື່ອງການເມືອງ ເຂົາວ່າຜູ້ນັ້ນກ້າວໜ້ານຳເບີໜຶ່ງ. ຂ້າພະເຈົ້າຮູ້ເບິດ. ບັດນີ້ເຮົາຊິມາສ້າງເສດຖະກິດນີ້ ເຮົາບໍ່ແມ່ນເອົາອັນນັ້ນ ມັນເລື່ອງໜຶ່ງຕ່າງຫາກແລ້ວ ມັນຕ້ອງແກ້ແຍກເບິດແລ້ວ. ລະບົບນີ້ ລະບົບມັນໃໝ່ເບິດແລ້ວ ເຕັກໂນໂລຊີມັນກ້າວໜ້າແລ້ວ. ອັນເຮົາເບິ່ງວ່າ ດຽວນີ້ມະນຸດຄົນເຮົານີ້ ມັນຕ້ອງການ ມັນເຮັດຫຍັງ ມັນຊິໄປໄວ ມັນຊິທັນສະໄໝ ມັນຊິໄດ້ອັນໝາກຜົນທີ່ດີ ເອົາອັນນັ້ນ ພໍ່ແມ່ພີ່ນ້ອງ ມັນຈັ່ງຄ່ອຍໄດ້. ທຸກສິ່ງທຸກຢ່າງແມ່ນຄົນເຮົາເຮັດເບິດ. ຄົນເຮົານີ້ຮູ້ຈັກຢູ່ ແຕ່ມັນບໍ່ມີໂອກາດ. ບໍ່ມີໂອກາດແນວໃດ? ມັນມີການແກ້ແຍກລະຫວ່າງອັນການເມືອງ. ເຈົ້າບໍ່ເປັນສະມາຊິກພັກ ຫຼືວ່າເຈົ້າບໍ່ໄດ້ໄຫຼເຕົ້າມາຮອດພີ້ ເຈົ້າຊິມາເປັນຜູ້ນຳພາໄດ້ບໍ່? ລະບົບເຂົາເຈົ້າບໍ່ເອົາ ເຈົ້າກໍຢູ່ນອກພຸ້ນແລ້ວ. ນີ້ແຫຼະ ບໍລິຫານເຮັດຫຍັງມັນກໍຄືເກົ່າ ຄືເກົ່າ ຄືເກົ່າ ໜ້າເກົ່າເບິດ. ປະທານປະເທດກໍຜູ້ເກົ່າ ນາຍົກກໍຜູ້ເກົ່າ 13 ທ່ານກໍແມ່ນຄົນເກົ່າ ຄົນຢູ່ໃນພະລາຊະອານາຈັກລາວ ຄົນຢູ່ໃນ ສປປ ລາວເບິດ. ພໍ່ແມ່ພີ່ນ້ອງລາວເຂົາເຫັນໜ້າເບິດ. ເບິ່ງແດ່ ເຂົາຄອມເມັນ ເຂົາຄອມເມັນຢູ່ໃນເລື່ອງອັນຄະນະປະຊຸມກັນຫວ່າງຢານີ້ ເລືອກຕັ້ງກັນຫວ່າງຢານີ້ ເຂົາບໍ່ກະຕືລືລົ້ນ ປະຊາຊົນລາວນີ້ ເຂົາເບື່ອໜ່າຍເບິດ. ເຂົາວ່າອັນເກົ່າ ອັນເກົ່າ ອັນເກົ່າ ການເມືອງກໍອັນເກົ່າ ຄົນຜູ້ເກົ່າ ມັນກໍເຮັດອັນເກົ່າ ເຂົາວ່າຊັ້ນເດີ. ກໍແມ່ນຄວາມເຂົາເດ້ ແມ່ນຄວາມປະຊາຊົນລາວເວົ້າ. ອັນນີ້ມັນເລື່ອງຈິງ ພໍ່ແມ່ພີ່ນ້ອງລາວ. ເພາະສະນັ້ນ ຊິປ່ຽນປານໃດກໍຢ່າ ປ່ຽນຄົນມັນກໍຄືເກົ່າ ຖ້າບໍ່ປ່ຽນລະບົບການເມືອງໃໝ່. ລະບົບການເມືອງຫັ້ນລະ ມັນຊິພາປ່ຽນໄປໝົດທຸກສິ່ງທຸກຢ່າງ. ເພາະວ່າອັນນີ້ລະບົບການເມືອງຂອງພັກດຽວ ພັກນຳພາປະຊາຊົນລາວຜູ້ດຽວ ມັນໄປບໍ່ໄດ້. ເຂົາບໍ່ເອົາຜູ້ອື່ນນີ້ ເກັ່ງປານໃດກໍບໍ່ເອົາ. ເຂົາຕ້ອງເອົາຄົນມີສະມາຊິກພັກຫັ້ນ. ເຈົ້າຕ້ອງເລີ່ມໄຫຼເຕົ້າມາທຳອິດພຸ້ນ. ເຈົ້າຄ່ອຍເອົາ ເຈົ້າຊິມາເປັນອັນນັ້ນ ອັນນະຄະນະລັດຖະບານໄດ້ ມັນຢູ່ຫັ້ນ. ຊິຮ້ອງໂຄໂຄສະກະປານໃດກໍຢ່າ ມັນກໍຄືເກົ່າໝົດ ເພາະວ່າມັນຜິດ ລະບົບມັນຜິດ ລະບົບມັນບໍ່ໄປ ລະບົບອັນນີ້ ລະບົບມັນບໍ່ໄປ. ຈັ່ງວ່າຈັ່ງຊັ້ນລະ ອັນນີ້ເຮົາຕ້ອງຄິດຫາ ຄິດເດ້ ພໍ່ແມ່ພີ່ນ້ອງ. ຂ້າພະເຈົ້າວ່າ ພໍ່ແມ່ພີ່ນ້ອງລາວນີ້ເຂົ້າໃຈດີທີ່ສຸດ ຜູ້ນຳລາວກໍເຂົ້າໃຈດີທີ່ສຸດ. ແຕ່ວ່າຊິປ່ຽນ ຊິເຮັດແນວໃດຊິປ່ຽນໄດ້ ມັນກໍຂຶ້ນຢູ່ຄະນະນຳ ຄະນະລັດຖະບານເຮົາ ຄະນະ ແມ່ນຄົນເຮັດເບິດທຸກສິ່ງທຸກຢ່າງ. 50 ປີມາແລ້ວ ເຈົ້າບໍລິຫານໄວ້ແບບນີ້ ລະບົບແບບນີ້ ເຈົ້າຊິເຮັດອີກຢູ່ບໍ່? ຢາກຖາມຄືນ. ເອົາມາ ເອົາມາ ເອົາມາເວົ້າໃຫ້ຂ້ອຍຟັງເບິ່ງດູ ວ່າອັນເຈົ້າຊິສະແດງ ອັນເຈົ້າຊິສ້າງສາພັດທະນາແຜນການ 5 ປີ ອັນໃດມັນຊິໄປ? ຂ້ອຍຟັງ ຂ້ອຍຮູ້ໂລດ ເວົ້າຊື່ໆນີ້ລະ. ຢາກວ່າຈັ່ງຊັ້ນ. ອັນນີ້ລະພໍ່ແມ່ພີ່ນ້ອງລາວເຂົາເຈົ້າຢາກຮູ້ຢາກເຫັນວ່າເຈົ້າຊິສ້າງສາພັດທະນາລະບົບໃດໄປ. ອັນເກົ່າມັນເຂົາເບື່ອເບິດແລ້ວ ເວົ້າຊື່ໆນີ້ລະ. ດຽວນີ້ປະຊາຊົນລາວເຂົາເຂົ້າໃຈເບິດ ແຕ່ເຂົາບໍ່ກ້າເວົ້າ. ເວົ້າຫຼາຍກໍຫາຍສາບສູນ. ເອົ້າ ລະບົບເຂົາເຈົ້າ ລະບົບເຈົ້າ ພວກເຈົ້າເປັນແບບນັ້ນ ອັນນັ້ນລະ ມັນຈຶ່ງບໍ່ມີຜູ້ເກັ່ງຊິມາບໍລິຫານບ້ານເມືອງໄດ້. ກໍຍ້ອນຫຍັງ? ຍ້ອນລະບົບການເມືອງພວກເຈົ້າ ມັນເປັນແບບນັ້ນ. ຊິເລືອກຕັ້ງຊິເຮັດປານໃດກໍຢ່າ ມັນກໍຄືເກົ່າ ເພາະວ່າເຈົ້າຊິມາເລືອກຕັ້ງແບບເສລີປະຊາທິປະໄຕກໍບໍ່ໄດ້ ເພາະມັນຜິດລະບົບ. ເຮັດບໍ່ໄດ້ ມັນມາຄາຢູ່ການເມືອງຫັ້ນເບິດລະ. ຢາກວ່າຈັ່ງຊັ້ນລະ ຝາກຫາຜູ້ນຳລາວນີ້ລະ ເວົ້າຊື່ໆນີ້ ມັນພໍແລ້ວ ດຽວນີ້ເວົ້າຊື່ໆນີ້ລະ ເຮັດໄປມັນກໍຄືເກົ່າເບິດ. ເຮົາເບິ່ງແຕ່ພຸ້ນ ເຮົາເບິ່ງແຕ່ເລື່ອງລະບົບພວກເຈົ້າພຸ້ນເຮັດ ລະບົບພວກເຈົ້າເຮັດວຽກເຮັດແບບໃດ ປ່ຽນເບິດ ເຫັນບໍ່ ເຮົາຫຼຽວຂຶ້ນມານີ້ ພຸ້ນ ຄັນແຕ່ກີ້ບໍ່ມີຕາແສງ ກໍເອົາຕາແສງມາເຮັດ ແລ້ວກໍມາປ່ຽນຄະນະຫຍັງ ຄະນະອັນນ່າ ເຈົ້າແຂວງ ເຫັນບໍ່ ເບິດທຸກແຂວງກໍປ່ຽນ ປ່ຽນເບິດກໍມັນຄືເກົ່າ. ລະບົບເຮັດວຽກ ລະບົບການປົກຄອງພວກເຈົ້າເຮັດຈັ່ງຊັ້ນ ມັນກໍເປັນແບບເກົ່າ ເຮັດບໍ່ ຊິເອົາອອກຈາກກັນກໍບໍ່ໄດ້ ມັນຜິດຫຼັກການ. ມັນຢູ່ແຕ່ມັນເລື່ອງການເມືອງ ກໍຕ້ອງປ່ຽນລະບົບການເມືອງໃໝ່ ມັນຈະຄ່ອຍໄດ້ ຄືເຂົາເຮັດນັ້ນ. ຢ່າວ່າຈັ່ງຊັ້ນ ແຕ່ວ່າເພິ່ນບໍ່ກ້າເອົາ ຊິເອົາຜູ້ອື່ນ ຢ້ານລະບົບມັນ ອັນນ່າ ມາມ້າງ ເພິ່ນວ່າ. ບໍ່ເອົາຄົນຕ່າງປະເທດ ຄົນເມືອງກໍບໍ່ເອົາແມ່ນແທ້ ຢ້ານເຂົາ ເພາະວ່າເພິ່ນຢ້ານວ່າພວກເຂົາຊິມາມ້າງ ຫຼືວ່າພວກໃດຊິຮຽນມາຈາກຕາເວັນຕົກທາງອື່ນນີ້ ເພິ່ນກໍບໍ່ເອົາ. ຕ້ອງເອົາແນວຄິດການເມືອງຂອງເພິ່ນຫັ້ນ ສັງຄົມນິຍົມ ການຕໍ່ສູ້ຂອງເພິ່ນ ເພິ່ນຈະຄ່ອຍເອົາ. ອັນນັ້ນແຫຼະ ພໍ່ແມ່ພີ່ນ້ອງ ບັດສຸດແລ້ວມັນມາຄາບໍ່ໄດ້ ຄາເລື່ອງການເມືອງ. ຢາກໃຫ້ພໍ່ແມ່ພີ່ນ້ອງລາວ ລູກຫຼານລາວເຂົ້າໃຈ. ອັນນີ້ລະພວກເຮົາຈຶ່ງຄ່ອຍເວົ້າ ຄ່ອຍວ່ານີ້ ພວກເຮົານີ້ເຂົ້າໃຈເບິດ. ພວກເຮົານີ້ກໍເຄີຍຢູ່ລະບອບເກົ່າແລ້ວ ເຄີຍຢູ່ມາແລ້ວ ລະບອບໃໝ່ ແລ້ວກໍມາເບິດປະເທດທີ່ຈະເລີນນີ້ແລ້ວ. ເຮົາຮູ້ຈັກປຽບທຽບ. ອັນນີ້ຂ້າພະເຈົ້າ ເຂົາເວົ້າອີກນີ້ຊະ ຂ້າພະເຈົ້າກໍໄປເຫັນຫຼາຍຢູ່ ມີລູກຫຼານລາວນີ້ແຫຼະເວົ້າວ່າ ທີ່ອັນນັ້ນນະ ອາເມລິກາຜັກດັນບໍ່ໃຫ້ຄົນລາວໄປອາເມລິກາກໍຢ່າ ພວກເຮົາບໍ່ໄດ້ສົນດອກ ເຮົາຢູ່ບ້ານກໍສະບາຍ ກໍວ່າ ແມ່ນຢູ່ ກໍແມ່ນຄວາມລູກຫຼານພວກເວົ້າແມ່ນ ແຕ່ວ່າຢ່າລືມເດີ ດຽວນີ້ເຮົາບໍ່ແມ່ນຍຸກສະໄໝອັນຫີນແລ້ວ ຫຼືສະໄໝຖ້ຳແລ້ວ ເຮົາຢູ່ໂລກຈະເລີນແລ້ວ. ເຮົາຄິດອັນແນວໃດມັນຊິຈະເລີນ ເຮົາກໍຕ້ອງເວົ້າ. ອັນນີ້ມັນເວົ້າລັກສະນະເວົ້າແກ້ໂຕຊື່ໆ ແຕ່ວ່າມັນບໍ່ກ້າວໜ້າ ພໍ່ແມ່ພີ່ນ້ອງ. ອັນໃດມັນຊິກ້າວໜ້າ? ຖາມແມ້ ຄົນລາວມານີ້ບັກຫຼາຍ ມາຮຽນໜັງສືນີ້ຖາມບໍ່ຢາກເມືອເດ້. ເອົ້າ ມັນຮູ້ຈັກຢູ່ມາໂລກຈະເລີນແລ້ວ ມັນກໍບໍ່ຢາກກັບ. ຜູ້ທີ່ມາກໍມີແຕ່ລູກຫຼານຂອງພັກລັດເດ້ ວ່າຮ່ຳຮຽນຢູ່ຫັ້ນ. ຢາກວ່າຈັ່ງຊັ້ນ ອັນນັ້ນລະມັນກໍເລື່ອງການເມືອງຄືກັນເບິດ. ເພາະສະນັ້ນລະ ການເມືອງນີ້ແຫຼະ ເປັນບ່ອນທີ່ວ່າກະຕຸກຊຸກຍູ້ເອົາພວກເຈົ້າ ເອົາຊາດໄປ ໃຫ້ມັນໄດ້ເຖິງຈຸດໝາຍປາຍທາງ. ຢາກວ່າແນວນັ້ນ. ຊຸມື້ນີ້ ຂ້າພະເຈົ້າຂໍເວົ້າເລື່ອງການປະທ້ວງນີ້ຊະ. ການປະທ້ວງຄືກັນ ກໍເປັນເລື່ອງການເມືອງໝົດ ພໍ່ແມ່ພີ່ນ້ອງ. ຫຼຽວຂຶ້ນຫຼັງແມ້ ແຕ່ເຂົາຈະປະທ້ວງມາຄືກັນ ກໍເປັນເລື່ອງການເມືອງ ເສດຖະກິດການເມືອງ ມັນແຍກອອກຈາກກັນບໍ່ໄດ້. ຢາກວ່າຈັ່ງຊັ້ນ ປະເທດໃດຄືກັນໝົດ ມີການປະທ້ວງຕ່າງໆນີ້ ກໍແມ່ນເລື່ອງການເມືອງໝົດ ພໍ່ແມ່ພີ່ນ້ອງ ແລ້ວກໍເສດຖະກິດການເມືອງໝົດ. ເພາະວ່າຫຍັງ? ຄັນເສດຖະກິດບໍ່ໄປແລ້ວ ຢູ່ໃນລະບອບໃດຄືກັນໝົດ ເຈົ້າຊິຢູ່ເສລີປະຊາທິປະໄຕບໍ່ ຫຼືວ່າສັງຄົມນິຍົມ ມັນກະມີການປະທ້ວງໂລດ. ແຕ່ວ່າພວກທີ່ອັນຢູ່ສັງຄົມນິຍົມ ອັນນັ້ນ ພວກຜະເດັດການນີ້ ປະທ້ວງກໍປະທ້ວງຍາກ ເພາະວ່າພາກລັດປາບ ພາກລັດປາບ. ເວົ້າງ່າຍໆຊະ ດຽວນີ້ຄືຢູ່ອີຣານນີ້ລະ ແປວ່າ ອັນນີ້ບໍ່ມີຫຍັງປະທ້ວງ ລະຫວ່າງລັດຖະບານກັບປະຊາຊົນສູ້ກັນເດ້ ສູ້ກັນ ແຕ່ວ່າມັນສູ້ກັນໜັກ. ບາດນີ້ປະຊາຊົນມັນບໍ່ມີອາວຸດເທົ່າລັດຖະບານ ລັດຖະບານມີອາວຸດມີປືນ ຍິງມັນກໍຕາຍແລ້ວ ຍິງຄົນ ເຫັນບໍ່? ຂ້າພະເຈົ້າເບິ່ງຂ່າວມື້ເຊົ້ານີ້ ຂ່າວໃໝ່ໆນີ້ UN ນີ້ອອກມາແລ້ວ ອອກມາປະນາມແລ້ວ ອອກມາປະນາມລັດຖະບານອີຣານ ວ່າໃຊ້ຄວາມຮຸນແຮງ. ດຽວນີ້ຄົນຕາຍຫຼາຍແລ້ວ ເຫັນບໍ່? ຍິງຄືກັນ ເພິ່ນກໍຄືກັນ ຍິງໃສ່ຫົວ ຍິງໃສ່ຫົວ ໃສ່ຕາ ໃສ່ໜ້າອົກ ມັນຈັ່ງຊິຕາຍໄວໆ ເຫັນເດ້. ໃຜກໍຮູ້ເບິດ ເຫັນບໍ່? ອັນນີ້ມັນຕັ້ງເຈດຕະນາເດ້ ພໍ່ແມ່ພີ່ນ້ອງ. ດຽວນີ້ເຮົາບໍ່ເປັນຈັ່ງຊັ້ນແລ້ວ ມັນໂລກສະບັບໃໝ່ແລ້ວ ເຮົາຕ້ອງປ່ຽນ ອັນນີ້ມັນຊິດີ. ເຮົາບໍ່ມີການຂັດແຍ່ງກັນດອກ ເລື່ອງການຂັດແຍ່ງມັນເລື່ອງຕ່າງຫາກ ມັນເຊົາແລ້ວ. ກໍຍ້ອນລະບົບການເມືອງລະມັນຂັດແຍ່ງກັນ ມັນຈຶ່ງກໍເປັນບັນຫາແບບນີ້. ເສດຖະກິດຄືກັນ ເສດຖະກິດນີ້ຄືກັນ ເຈົ້າ ມັນກໍມີການຜັກດັນກັນ ເຫັນບໍ່? ເລືອກເອົາ ຂ້າພະເຈົ້າຊິເວົ້າເລື່ອງອີຣານນີ້ຊະ. ເລື່ອງອີຣານນີ້ ການເມືອງອີຣານນີ້ ພຸ້ນລະ ແຕ່ 1979 ພຸ້ນ ເຂົາເຈົ້າກໍມີການປ່ຽນແປງ. ດຽວນີ້ຈະມາຮອດປັດຈຸບັນນີ້ ເສດຖະກິດບໍ່ດີຂຶ້ນ ເສດຖະກິດບໍ່ດີຂຶ້ນ ແລະ ພວກທີ່ວ່າຄົນອີຣານນະ ມັນໄປຢູ່ອ້ອມໂລກ ເຂົາເຈົ້າໄປຢູ່ອ້ອມໂລກເດ້. ຢູ່ອາເມລິການີ້ຫຼາຍກວ່າໝູ່ ເຂົາເຈົ້າອອກປະທ້ວງມາເບິດ ໄປເບິດ ແມ່ນຄົນອີຣານໄປທ້ວງເບິດ. ເຂົາເຈົ້າຢາກປ່ຽນການເມືອງນີ້ ລະບອບໃໝ່ນີ້ ເພາະວ່າເຂົາເຈົ້າມາຢູ່ປະເທດທີ່ວ່າຈະເລີນແລ້ວ ເຂົາເຈົ້າຢາກໃຫ້ມີການຢູ່ກິນຊີວິດອັນຢູ່ທີ່ດີຂຶ້ນ ພໍ່ແມ່ພີ່ນ້ອງ. ອັນນັ້ນອີຣານຍັງການເມືອງເປັນລັດ ຍັງສາສະໜາອີກ ສາສະໜາເຄັ່ງຄັດອີກ ໂຕນີ້ແຫຼະ. ສາສະໜາກໍໄວ້ສາສະໜາ ແຕ່ວ່າບໍ່ແມ່ນຊິເອົາມາກົດດັນ ມີອຳນາດກົດດັນຂອງປະຊາຊົນນີ້ ມັນເລາະລ້າສະໄໝແລ້ວ ຢາກວ່າຈັ່ງຊັ້ນແລ້ວ. ໂລກວ່າຄົນມະນຸດເຮົາມັນກໍແລ່ນໄປນຳຕາມວັດຖຸນິຍົມສັດຈະວິພາກນີ້ແຫຼະ ດຽວມັນຈະເລີນມັນກໍໄປ ຢາກວ່າຈັ່ງຊັ້ນ. ອັນນີ້ລະເຮົາອອກມາວ່າ ໃຫ້ພໍ່ແມ່ພີ່ນ້ອງລາວນີ້ສຶກສາ ຕ້ອງຮຽນຮູ້ທັນກັບສະພາບການ. ເຮົາຈັ່ງວ່າຄົນເກັ່ງເດ້ ຢາກໄດ້ຄົນຈັ່ງຊັ້ນແຫຼະ ຄົນເກັ່ງໆກັບສະພາບການ ເອົາມາບໍລິຫານບ້ານເມືອງມັນຢູ່ກັນໄປ. ບໍ່ແມ່ນວ່າຊິເອົາແຕ່ພຸ້ນ ສະໄໝໃດພຸ້ນ ສະໄໝເພິ່ນ ອັນນ່າ ພວກ ອັນນ່າ ຜູ້ນຳລາວກໍພຸ້ນແຫຼະ ຮ່ຳຮຽນຢູ່ ອັນນ່າ ໃນຖ້ຳໃນຫຍັງ ຫຼີກ ອັນນ່າ ປືນ ອັນນ່າ ບົມອາເມລິກາ ສະໄໝນັ້ນມັນນັ້ນແຫຼະ. ດຽວນີ້ມັນເລື່ອງເບິດແລ້ວ ສົງຄາມ ເລື່ອງສັນຕິພາບ ເຈົ້າຊິທຳມາຫາກິນ ສ້າງເສດຖະກິດແນວໃດ ຫາໜ້າຈະເຮັດ ຢາກວ່າຈັ່ງຊັ້ນ. ບໍ່ແມ່ນຕ້ອງຊິມາດ່າພວກລາວນອກ ປະຕິກອກປະຕິການ ເຈົ້າບໍ່ຕ້ອງດ່າ ເຈົ້າເຮັດໂລດ. ເພາະວ່າພວກເຈົ້າປົດປ່ອຍແລ້ວ ພວກເຈົ້າມີອຳນາດ ມີໜ້າເຮັດທຸກສິ່ງທຸກຢ່າງ ເຮັດ ສ້າງຜົນງານໃຫ້ມັນເກັ່ງ ໃຫ້ປະຊາຊົນລາວຍ້ອງ. ດຽວນີ້ປະຊາຊົນລາວເຂົາບໍ່ຍ້ອງເດ້ ເຂົາຕິ ເຂົາວ່າຕິພັກນຳພານີ້ບໍ່ໄດ້ເລື່ອງເດ້. ເອົາພາປະເທດ ພາປະຊາຊົນລາວນີ້ລົ້ມຈົມ ພາເຂົາທຸກເຂົາຍາກ. ບາງລາງຄົນກໍວ່າ ໂອ້ຍ ປະເທດລາວນີ້ສະບາຍ ອັນນີ້ກໍມີເບິດແລ້ວ ອັນນັ້ນເວົ້າແກ້ໂຕຊື່ໆ. ຢູ່ໃສອັນມັນຊິໝັ້ນຄົງຫັ້ນ ມັນຊິຈະເລີນໄປຫັ້ນ ມັນບໍ່ເຫັນມີ. ນີ້ລະພວກເຮົາເວົ້າເຮົາວ່າຢູ່ຫຍັງ ບໍ່ຢາກໃຫ້ຕື່ນໂຕ ຢາກໃຫ້ພັກລັດນັ້ນຕື່ນໂຕ. ສຳຄັນທີ່ສຸດພັກລັດນັ້ນລະເປັນຜູ້ນຳພາຕື່ນໂຕ ຊິເຮັດແນວໃດ ຊິປ່ຽນບໍ່ ຊິແກ້ໄຂບໍ່ ກໍແມ່ນພັກລັດເບິດ. ເພາະວ່າລະບົບນີ້ ລະບອບນີ້ແມ່ນພັກລັດເປັນຜູ້ເວົ້າຜູ້ວ່າ ປະຊາຊົນບໍ່ມີສິດມີຫຍັງຊິມາເວົ້າມາວ່າ ວ່າເທົ່າໃດເຂົາກໍ ຄົນກໍບໍ່ຟັງ. ກະຄະນະ 13 ທ່ານຫັ້ນລະ ຄະນະກົມການເມືອງ 10 ທ່ານນັ້ນ ຜູ້ນັ້ນລະອຳນາດຊີ້ຂາດຊະຕາກຳຂອງຊາດ. ຝາກຫາຜູ້ນຳ 13 ທ່ານນັ້ນ ຊິເຮັດແນວໃດ ເສດຖະກິດຊິດີຂຶ້ນໃນອະນາຄົດນີ້. 50 ປີຜ່ານມາແລ້ວ ພໍແລ້ວ ວ່າຊື່ໆນີ້ ຂຶ້ນຢູ່ກັບພັກລັດ. ຝາກຫາຄະນະກຳມະການກົມການເມືອງ 10 ທ່ານ ຂຶ້ນມາໃໝ່ ເລືອກມາໃໝ່ ມາອີກ ກະມາໃໝ່ນີ້ມັນໄດ້ກໍເປັນຫ້າທ່ານບໍ່ ເຂົ້າຢູ່ໃນຫັ້ນ. ຢາກວ່າຈັ່ງຊັ້ນນະ ເອົາ ຊິເຮັດແນວໃດ ເຮັດເບິ່ງດູ ພັດທະນາເບິ່ງດູ ໃຫ້ເສດຖະກິດລາວດີຂຶ້ນ ໃຫ້ປະຊາຊົນລາວນີ້ຍ້ອງຍໍເບິ່ງດູ ພັກນຳ 5 ປີຂ້າງໜ້າ 5 ປີຂ້າງໜ້າ. ຄັນຖ້າເຮັດໄດ້ນີ້ ພວກເຮົາກໍຊົມເຊີຍເດ້ ພວກເຮົາດີໃຈທີ່ສຸດ. ອັນນີ້ມັນເຮັດບໍ່ໄດ້ຕິ ແລ້ວກໍບໍ່ຍອມ ອັນນ່າ ຮັບຄວາມຈິງ. ຂ້າພະເຈົ້າເບິ່ງເບິດທຸກສິ່ງທຸກຢ່າງ ເບິດທ່ານ ອັນນ່າ ນາຍົກຕ່າງໆ ກໍເວົ້າຄວາມຈິງ. ມີແຕ່ທ່ານ ອັນນ່າ ວັນຄຳ ພັນຄຳນີ້ເດີ ເພິ່ນເວົ້າຄວາມຈິງ ເພິ່ນຍອມຮັບເດ້. ອັນໃດເຮັດບໍ່ໄດ້ ບໍ່ໄດ້ ເພິ່ນກໍຍອມຮັບແພ້ ເວົ້າຄວາມຈິງອັນນີ້. ແຕ່ວ່າເພິ່ນກໍຢາກເຮັດຢູ່ ມັນກໍຄາຄືກັນເບິດ ຄືຂ້າພະເຈົ້າເວົ້າຫັ້ນແຫຼະ. ມັນຄາບໍ່ແນ່ ຄາລະບົບພວກເຈົ້າ ມັນພາເຮັດແບບນັ້ນ. ເດ້ ນາຍົກທ່ານວັນຄຳນີ້ ເພິ່ນມາຢູ່ໄລຍະສັ້ນ ແຕ່ເພິ່ນເວົ້າຄວາມຈິງເດ້. ຜູ້ອື່ນນີ້ຍັງບໍ່ກ້າເວົ້າຈິງ ເວົ້າຊື່ໆນີ້. ອັນນີ້ແມ່ນການດີ ເຮົາຕ້ອງຮັບຄວາມຈິງ ມັນຈະຖືກ ມັນແກ້ໄຂຖືກຈຸດ. ເພິ່ນເວົ້າເດ້ ຂ້າພະເຈົ້າຈື່ໝົດ ມັນແມ່ນ ພໍ່ແມ່ພີ່ນ້ອງ. ເອົາ ຂ້າພະເຈົ້າຂໍໂຈະນີ້ກ່ອນ ໃຫ້ຜູ້ອື່ນອອກຄຳເຫັນກ່ອນ. ກໍກ່ອນອື່ນກໍຂໍຂອບໃຈທ່ານໄມໂກເດ້ ທ່ານບັນລັງເວົ້າມາ ກໍເລື່ອງ ສປປ ລາວ ເພິ່ນຜ່ານການປະຊຸມ ແລ້ວກໍຈັດຕັ້ງຄະນະການນຳຂອງເພິ່ນໃນພັກໃນລັດຂອງເພິ່ນນັ້ນ ແປວ່າອັນນີ້ມັນກໍແຜນການຂອງເຂົາເຈົ້າເອງ ເພາະວ່າເຂົາເຈົ້າກໍຈັດຕັ້ງກັນມາ ກໍມັນກໍແມ່ນຊິໄດ້ຜູ້ໃໝ່ຫຼືຜູ້ເກົ່າ ມັນກໍປຽບທຽບແລ້ວຄືນ້ຳເຫຼົ້າເກົ່າໆນີ້ໄປໃສ່ແກ້ວໃໝ່ ມັນກໍຄວາມເມົາ ຄວາມເຄັມ ຄວາມນັ້ນ ມັນກໍຢູ່ໃນຫັ້ນແຫຼະ ພໍ່ແມ່ພີ່ນ້ອງລາວ. ພວກເຮົາກໍໄດ້ເຫັນຜ່ານມາແລ້ວ 50 ປີຜ່ານມາແລ້ວ ພວກຄົນລາວເຮົາ ທຸກໆຄົນກໍຮູ້ແລ້ວ ຢູ່ພາຍໃນປະເທດ ຫຼືວ່າພວກລາວນອກທີ່ແຕກອອກມາຫັ້ນ ກໍຮູ້ແລ້ວວ່າແຜນການຂອງພັກລັດ ຫຼືລະບອບຄອມມິວນິດທີ່ມາປົກຄອງປ່ຽນແປງປະເທດຊາດບ້ານເມືອງຂອງລາວນີ້ ແປ ວ່າ 50 ປີຜ່ານມາແລ້ວ ມີອັນໃດຈະເລີນແດ່ ແລະກະການຈັດຕັ້ງຂອງເພິ່ນນັ້ນ ບໍ່ມີໃຜໄປແຕະຕ້ອງໄດ້. ປານນັ້ນເພິ່ນກໍວ່າປະຊາຊົນເປັນເຈົ້າ ເປັນເຈົ້າຫຍັງ ເປັນເຈົ້າອັນນັ້ນ ໜີ້ເຈົ້າສິນ ພັກລັດຫັ້ນເປັນຜູ້ນຳພາ ນຳພາເອົາຂາຍປະເທດຊາດບ້ານເມືອງໃຫ້ອັນຕ່າງຊາດ ແລ້ວກໍນາຍທຶນຕ່າງຊາດຫັ້ນມາກອບໂກຍເອົາໝົດປະເທດຊາດ ໃກ້ຈະບໍ່ມີແລ້ວ. ຖ້າວ່າຜູ້ນຳທີ່ດີ ຕົວຢ່າງເນາະ ຜູ້ນຳທີ່ດີ ຕົວຢ່າງກໍຄືສິງກະໂປບໍ ນັ້ນເຂົາເຈົ້າມີເອກະລາດມາ ບໍ່ເທົ່າໃດ ມັນກະຈະເລີນຮຸ່ງເຮືອງ. ມັນເປັນຫຍັງຄ່ອຍຈະເລີນຮຸ່ງເຮືອງ? ມັນກະຍ້ອນວ່າຜູ້ນຳເຂົາເຈົ້າມີຄວາມເຂັ້ມແຂງ ມີຄວາມສາມາດ ມີຫົວຄິດປັນຍາ. ເຂົາເຈົ້າບໍ່ມີອຸປະກອນຫຍັງ ບໍ່ມີຊັບພະຍາກອນຫຍັງ ເຂົາເຈົ້າສ້າງມະນຸດ ພະຍາກອນມະນຸດນີ້ຂຶ້ນມາ ໃຫ້ມີຄວາມຮູ້ຄວາມສາມາດ ແລະ ສົ່ງລູກສົ່ງຫຼານໄປຮ່ຳໄປຮຽນ ມາບໍລິຫານປະເທດຊາດບ້ານເມືອງ. ຖ້າວ່າເຂົາເຈົ້າມີຊັບພະຍາກອນທຳມະຊາດຄືລາວຫັ້ນ ຄືລາວນີ້ ແຕ່ກ່ອນ 75 ລາວມີຊັບສິນ ຊັບໃນດິນ ສິນໃນນ້ຳມະຫາສານ. ວ່ານີ້ຂາຍຊັບສິນນັ້ນໝົດມາແລ້ວ ປະຊາຊົນຍັງທຸກຍາກ. ບາດເທື່ອລ່ຳລວຍ ແມ່ນໃຜລ່ຳລວຍ? ແມ່ນພັກລັດເປັນຜູ້ລ່ຳຜູ້ລວຍ ຜູ້ມີສິດມີອຳນາດ ກອບໂກຍເອົາປະເທດຊາດບ້ານເມືອງໄປ ໃຫ້ເປັນໜີ້ເປັນສິນ ແລະ ແມ່ນຊາດລາວເປັນ ປະຊາຊົນລາວຫັ້ນເປັນໜີ້ເປັນສິນ. ອັນນີ້ມັນກໍຜ່ານມາແລ້ວ. ພວກພໍ່ແມ່ພີ່ນ້ອງປະຊາຊົນລາວເຮົາເຮັດວິທີໃດ ພວກທ່ານຈະໄດ້ອອກຈາກອັນນີ້? ແປວ່າພວກທ່ານກໍເບິ່ງວ່າ ປະເທດທີ່ວ່າເຂົາທຸກຍາກມາພໍແຮງແລ້ວ ຖ້າວ່າປະເທດໃດທີ່ປົກຄອງໂດຍຜູ້ນຳທີ່ບໍ່ສັດຊື່ ແລະ ກອບໂກຍກິນ ປະເທດນັ້ນຊິເປັນລະບອບໃດ ມັນກໍປະຊາຊົນນັ້ນທຸກຍາກ. ພວກມີອຳນາດ ຜູ້ມີສິດມີອຳນາດ ກອບໂກຍເອົາໄປໝົດແລ້ວ ກໍມີແຕ່ຄວາມທຸກຍາກປະຊາຊົນ ໃຫ້ປະຊາຊົນມີຄວາມທຸກຍາກ. ອັນນີ້ມັນກໍບໍ່ວ່າປະເທດໃດ ບໍ່ວ່າລະບອບໃດ ມັນກໍຕ້ອງເປັນ. ຖ້າວ່າມີສິດເສລີພາບປະຊາທິປະໄຕແທ້ ແຕ່ວ່າຜູ້ນຳທີ່ເຂັ້ມແຂງ ແລະ ເດັດຂາດ ກົດໝາຍໃຫ້ສັກສິດ ມັນກໍຕ້ອງ ປະເທດຊາດບ້ານເມືອງກໍຕ້ອງມີຄວາມຈະເລີນສີວິໄລ. ຕົວຢ່າງເນາະ ຄັນຊິເວົ້າແລ້ວກໍຂໍເວົ້າອີກໜ້ອຍ ຄືປະເທດລາວນະ ຊັບໃນດິນສິນໃນນ້ຳເອົາໄປຂາຍໝົດແລ້ວ ຖ້າສ້າງສາປະເທດຊາດບ້ານເມືອງ ເພາະວ່າຄົນລາວນີ້ອາດຈະມີເງິນຜູ້ລະຫຼາຍພັນຫຼາຍໝື່ນໂດລາ ແລ້ວກໍຖະໜົນຫົນທາງ ການຮ່ຳຮຽນລູກໆຫຼານໆໃນປະເທດຊາດນີ້ ອາດຈະບໍ່ມີຄືປັດຈຸບັນນີ້. ປັດຈຸບັນນີ້ ແຕ່ກ່ອນ 75 ແລ້ວກໍມາ ເຂົາເຈົ້າປົກຄອງມານີ້ ລູກໆຫຼານໆລາວຫັ້ນ ຮຽນໜັງສືກໍຮຽນໄປກໍບໍ່ໄດ້ ເພາະວ່າຖ້າໄດ້ຮຽນວິຊາມາໄດ້ ມີຄວາມຮູ້ມາໄດ້ ກໍບໍ່ມີສິດມີອຳນາດຫຍັງ ມີແຕ່ຄົນລູກພັກຫຼານພັກ ອັນມີໜ້າທີ່ແລ້ວກໍໄປຮຽນຕ່າງປະເທດ. ຖ້າວ່າພວກປະຊາຊົນທຳມະດານີ້ ມີເງິນເຂົາເຈົ້າກໍໄປຮຽນໄດ້ ແຕ່ວ່າກັບມາແລ້ວບໍ່ໄດ້ມີວຽກເຮັດງານທຳ ພໍ່ແມ່ເຂົາເຈົ້າກໍເອົາຕິດໜີ້ຕິດສິນໄປ ກໍມາເຮັດຮົ້ວເຮັດສວນ ຫຼືວ່າໄປທຳງານຢູ່ໄຕ້ຫວັນບໍ ເກົາຫຼີໃຕ້ບໍ ໄທບໍ ແຕກໄປທຳງານຢູ່ຫັ້ນ. ອັນນີ້ມັນກໍຍ້ອນລະບອບການປົກຄອງຂອງພວກທ່ານ. ແຕ່ສະໄໝກ່ອນໆ 75 ພີ່ນ້ອງໄທຫັ້ນ ເຂົາເຈົ້າໄປໜີໄປເຮັດວຽກເຮັດງານຢູ່ລາວຫັ້ນ ເປັນຈຳນວນຫຼາຍ ບາງຄອບຄົວກໍໄປສ້າງບ້ານສ້າງເຮືອນສ້າງນັ້ນ ເປັນປະຊາຊົນລາວເລີຍ. ອັນນີ້ກໍມີຈຳນວນຫຼາຍ. ແຕ່ປັດຈຸບັນນີ້ມັນເປັນຫຍັງ? ມັນເປັນຫຍັງ ເປັນຫຍັງຄ່ອຍເປັນແນວນັ້ນ? ໃຫ້ພໍ່ແມ່ພີ່ນ້ອງລາວ ລູກໆຫຼານໆ ເກີດໃໝ່ໃຫຍ່ລຸນ ໃຫ້ທຳຄຳນວນຄືນເບິ່ງວ່າ ຖາມພໍ່ແມ່ຜູ້ທີ່ມີອາວຸໂສ ແລ້ວກໍເພິ່ນຮູ້ບໍ່ວ່າ ແຕ່ສະໄໝກ່ອນມັນກັບສະໄໝປັດຈຸບັນນີ້ແຕກຕ່າງກັນແນວໃດ? ໃຫ້ພວກລູກຫຼານຕ້ອງຮຽນປະຫວັດສາດ ແລ້ວກໍຖາມຜູ້ອາວຸໂສ ໃຫ້ເພິ່ນເລົ່າໃຫ້ຟັງ ແລ້ວກໍບໍ່ແມ່ນຊິຟັງແຕ່ຄວາມພັກຄວາມລັດແນວດຽວ. ອັນນີ້ຖ້າພວກທ່ານເຮັດແນວນັ້ນ ພວກທ່ານກໍບໍ່ມີ ຕໍ່ໆໄປອາດຈະບໍ່ມີຮອດແຜ່ນດິນຢູ່ ຫຼືວ່າຢູ່ຫັ້ນກໍເປັນອົບພະຍົບໃນປະເທດລາວພວກທ່ານເອງ. ເພາະວ່າພວກຂ້າພະເຈົ້າໄດ້ມາຢູ່ນອກປະເທດແລ້ວກໍເຫັນແລ້ວວ່າຄວາມທຸກຍາກຂອງປະຊາຊົນເປັນແນວໃດຢູ່ໃນປະເທດ. ພວກເຮົານີ້ກໍຍ້ອນວ່າເປັນຄວາມເປັນຫ່ວງເປັນໃຍພວກພໍ່ແມ່ພີ່ນ້ອງລາວ ແລ້ວກໍປະເທດລາວ ທີ່ວ່າມີຜູ້ຄອບຄອງໃຈດຳອຳມະຫິດຕໍ່ອັນລູກໆຫຼານໆ ຕໍ່ປະເທດຊາດ. ອັນນີ້ກໍ ຢາກຂໍຝາກຂໍຝັງ ແລ້ວກະປະຊາຊົນລາວຫັ້ນແຫຼະ ຖ້າວ່າເຮັດໄດ້ ມັນກໍເປັນການດີ. ຖ້າວ່າພວກທ່ານເຮັດບໍ່ໄດ້ ແລ້ວພວກທ່ານກໍເປັນຂີ້ຂ້າມ້າໃຊ້ ຫຼື ທົນທຸກທໍລະມານຢູ່ປະເທດຕົນເອງຫັ້ນແຫຼະ. ຕົວຢ່າງກໍຄືຕ່າງປະເທດເຂົາເຮັດມາ ກໍຄືເຫັນອັນນັ້ນ ເນຊູເອລາບໍ ແລ້ວກໍຄິວບາ ພວກນັ້ນ ແລ້ວກໍອີຣອກ ອີຣານ ຢູ່ນີ້ ເຂົາເຈົ້າ ປະຊາຊົນເຂົາເຈົ້າພ້ອມພຽງຮຽງໜ້າກັນ ເພາະວ່າຊິໂລກລະບົບໃດມັນກໍ ຖ້າວ່າປະຊາຊົນບໍ່ມັກແນວໃດ ພວກປະຊາຊົນກໍມີສິດມີອຳນາດ ເພາະວ່າປະຊາຊົນນັ້ນເປັນເຈົ້າຂອງປະເທດ. ພໍ່ແມ່ພີ່ນ້ອງລາວ ໃຫ້ພວກທ່ານຖືເອົາແນວນັ້ນ. ຖ້າພວກທ່ານບໍ່ຄິດແນວນັ້ນ ພວກທ່ານກໍຍັງຊິເປັນຄືເກົ່າຫັ້ນແຫຼະ. ອັນນີ້ກໍຢາກຂໍຝາກຂໍຝັງ ຄົນລາວທຸກໆຄົນກໍຮັກປະເທດຊາດບ້ານເກີດຂອງຕົນເອງ. ຖ້າວ່າມັນມີໄພອັນຕະລາຍແນວໃດ ພວກເຮົາກໍຕ້ອງເບິ່ງແຍງ. ພວກລາວເຮົາກໍ ຖ້າວ່າລາວຮັກລາວຫັ້ນ ພວກເຮົາຕ້ອງພ້ອມພຽງຮຽງໜ້າກັນ ຮັກແພງສາມັກຄີກັນ ປຸ້ມລຸມກັນ ເປັນນ້ຳໜຶ່ງໃຈດຽວກັນ ມີຫຍັງກໍຕ້ອງຊ່ວຍເຫຼືອເຊິ່ງກັນແລະກັນ. ອັນນີ້ໃຫ້ຖືເອົາຄຳຂວັນເປັນ ໂບລານເພິ່ນກໍເວົ້າວ່າ ລາວໂຮມລາວ ມັນກໍຈຶ່ງ ຊາດອື່ນເຂົາຍໍຍ້ອງນະ. ເອົາ ຂໍຂອບໃຈ. ເຈົ້າ ຂອບໃຈນຳທ່ານແມ່ຄູແພງດີ, ຂອບໃຈນຳທ່ານຈັນສີເນາະ. ສິ່ງທີ່ພວກເຮົານຳຂຶ້ນມາເວົ້າມາວ່າຢູ່ໃນທຸກໆອາທິດທີ່ພວກເຮົາໄດ້ມີໂອກາດໄດ້ອອກມານຳຂ່າວກະຈາຍສຽງວິຈານຂຶ້ນນີ້ ບໍ່ແມ່ນພວກເຮົາຕັ້ງຫາເລື່ອງຫາລາວ ຕ້ອງຕິພາກລັດ ຊຶ່ງກຳອຳນາດຢູ່ໃນລາວປັດຈຸບັນນີ້ໄດ້ 50 ປີແລ້ວ. ຕາມຄຳໝັ້ນສັນຍາຂອງເພິ່ນ ເພິ່ນວ່າເພິ່ນຊິ ຫຼັງຈາກເພິ່ນຂຶ້ນກຳອຳນາດແລ້ວ ເພິ່ນກໍຊິສ້າງສາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ. ໄດ້ 50 ປີແລ້ວ ຄວາມໝັ້ນສັນຍາຕ່າງໆທີ່ເພິ່ນເວົ້າໄປ ບໍ່ເປັນໄປຈັກຢ່າງ. ອັນນັ້ນເປັນຕົ້ນຕໍທີ່ພວກເຮົາເວົ້າ ທີ່ພວກເຮົານຳຂຶ້ນມາເວົ້າ ສົມທົບກັບເຫດຜົນຕ່າງໆ ໂດຍສະເພາະລາວ ເພິ່ນຂຶ້ນກຳອຳນາດ ເພິ່ນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 1975 ວັນທີ 2 ທັນວາ ຈົນມາຮອດ 50 ປີນີ້ 2 ທັນວາ 2025 ຜ່ານກາຍໄປບໍ່ຮອດເດືອນສ່ຳນີ້ກໍ ສະພາບຄວາມເປັນຢູ່ຕ່າງໆຂອງປະເທດຊາດຂອງປະຊາຊົນລາວຫັ້ນ ບໍ່ມີຫຍັງກ້າວໜ້າໄປໃນທາງດີ ພັດທະນາໄປໃນທາງທີ່ສູ່ຄວາມຈະເລີນເລີຍ. ແມ່ນຢູ່ ເພິ່ນອາດຈະອ້າງວ່າ ໂອ້ ຕຶກສ້າງຕຶກສາເດ້ຫຼາຍເດ້ ບໍ່ເຄີຍມີມາແຕ່ກ່ອນ. ແມ່ນ ແຕ່ວ່າຂອງທີ່ວ່າທ່ານເຫັນມີການປ່ຽນແປງ 50 ປີແລ້ວ ມັນກໍຕ້ອງມີການປ່ຽນແປງ. ຕຶກງາມໆສູງໆ ແຕ່ວ່າທີ່ເຮັດຂຶ້ນນັ້ນ ຄົນລາວເປັນເຈົ້າຂອງ ປະຊາຊົນລາວເປັນເຈົ້າຂອງ ທຸລະກິດລາວເປັນເຈົ້າຂອງ ອັນ ມີຈັກເປີເຊັນ? ຄຳວ່າເປີເຊັນນີ້ ຂ້າພະເຈົ້າຢາກເອົາຄຳເວົ້າໂຕນີ້ຖາມທ່ານນາຍົກນີ້ເດ້ ສອນໄຊ ສີພັນດອນນີ້ ໃຫ້ເພິ່ນໄລ່ເປັນເປີເຊັນໄດ້ບໍ່? ອັນທົ່ວເມືອງລາວຫັ້ນນະ ຄົນລາວເປັນເຈົ້າຂອງທຸລະກິດຫັ້ນນາ ສ້າງວຽກງານ ສ້າງຜົນປະໂຫຍດໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຫັ້ນນະ ມີຈັກເປີເຊັນ? ທ່ານສອນໄຊ ຢູ່ໃສນໍ? ຟັງຢູ່ບໍ່? ລູກນ້ອງທ່ານນະ ໄດ້ຍິນແລ້ວໄປບອກໃຫ້ນາຍທ່ານນະ ໃຫ້ຮູ້ຈັກແດ່ ໄລ່ເປັນເປີເຊັນມາເບິ່ງດູ. ອັນນີ້ແຫຼະເປັນເລື່ອງທີ່ພວກເຮົາເວົ້າ. ທີ່ຮ້າຍໄປກວ່ານັ້ນ ເລື່ອງທຶນຮອນຕ່າງໆ ໄປຢືມມາ ຫຼື ໄດ້ລ້າລວມກັນແລ້ວກໍ ຖ້າທັງພັກລັດຫັ້ນ ນຳໄປສ້າງສາພັດທະນາປະເທດຕາມແຜນການທີ່ຂຽນໄວ້ ທີ່ເອົາໜ້າປະຊາຊົນລາວຫັ້ນໄປອ້າງຫັ້ນນະ ໄປຂໍມາຫັ້ນນະ ເມືອງລາວດຽວນີ້ຫັ້ນກາຍແລ້ວ ພົ້ນທຸກແລ້ວ ຢ່າງໜ້ອຍກໍບໍ່ແມ່ນຮັ່ງມີດອກ ເປັນດີດອກ ພົ້ນທຸກແລ້ວ ແລະ ປະເທດລາວຫັ້ນ ກໍຈະຕົກ ຫຼື ກາຍອອກຈາກປະເທດທີ່ຮ້ອງວ່າດ້ອຍພັດທະນາໃນບັນຊີຂອງສະຫະປະຊາຊາດ ກາຍໄປດົນລະ 50 ປີແລ້ວ. ອັນນີ້ລະ ຄັນວ່າ 10 ປີ ອັນມັນເລື່ອງໜຶ່ງ ອັນນີ້ມັນ 50 ປີ ເຄິ່ງສະຕະວັດແລ້ວ. ດຽວນີ້ເພິ່ນປະກາດໃໝ່ ເພິ່ນມີແຜນການ 5 ປີ ທ່ານແມ່ຄູແພງດີ ສວມໃສ່ເປັນ 55 ປີ. ເພິ່ນກໍເປັນເປີເຊັນ ເພິ່ນເວົ້າໄປເບິດແລ້ວ. ອັນນີ້ມັນທ່ານນາຍົກເວົ້າ ອັນນີ້ພວກເຮົາຈະເວົ້າ ແມ່ນຫຍັງກໍຕາມ ທີ່ຄວາມທຸກຍາກປາກໝອງ, ການກົດຂີ່ຂົ່ມເຫງ, ຄວາມບໍ່ມີຄວາມກ້ຳເກິ່ງໃນສັງຄົມ, ຄວາມລ້າຫຼັງຢູ່ໃນປະເທດຊາດ ມີຂຶ້ນຢູ່ໃນຜືນແຜ່ນດິນລາວ ປຽບສະເໝືອນແມ່ນພວກທ່ານນັ້ນເອງ ຕົ້ມນ້ຳຮ້ອນຢູ່ໃນໝໍ້ແລ້ວອັດໄວ້ເດີ ແຕ່ມັນຊິແຕກມື້ໃດຍັງບໍ່ຮູ້ເດີ. ບໍ່ແນ່ນອນເດ້ ສະພາບການຂອງໂລກໃນປັດຈຸບັນນີ້. ເບິ່ງຕົວຢ່າງເວເນຊູເອລາ, ມາດູໂຣ ເປັນຜູ້ນຳທີ່ແຂງຂັນທີ່ສຸດ. ມີຣັດເຊຍ, ມີຈີນ, ມີຄິວບາ, ມີອີຣານໜູນຫຼັງ. ກຳລັງທະຫານຕຽມພ້ອມໝົດທຸກສິ່ງທຸກຢ່າງ. ບັດທະຫານສະຫະລັດອາເມລິກາ ກຳລັງເດລຕ້າຟອສຂອງອາເມລິກາໄປຈັບໂຕມາ ລູກປືນບໍ່ແຕກຈັກລູກ. ອັນນັ້ນໃຫ້ເຂົ້າໃຈ. ອັນນີ້ມາຮອດຈຸດນີ້ນະ ຂ້າພະເຈົ້ານັ້ນຈະຂໍອະນຸຍາດເນາະ ຈະລົມທ່ານໄມໂກ້ ເຮົາຈະກັບຂຶ້ນໄປເວົ້າເລື່ອງອັບເດດສະຖານະການຢູ່ໃນອີຣານເນາະ. ເອົາຊະເນາະ. ໂອເຄ ນະ ກໍວ່າອັນນີ້ໃຫ້ຕຽມຕົວໄວ້. ຂ້າພະເຈົ້າຢາກເກັບຂໍ້ມູນແບບລິມິດ ແບບກະທັດລັດມາສະເໜີຈັ່ງຊີ້. ດຽວນີ້ນີ້ ສະຖານະການຢູ່ໃນອີຣານຢູ່ໃນຂັ້ນລັກສະນະ explosive ດຸເດືອດທີ່ສຸດ, ຮຸນແຮງທີ່ສຸດ. ປະເທດອີຣານນັ້ນ ສື່ໃນຂອງສາກົນບອກວ່າ ສາທາລະນະລັດອີຣານ ປະຊາຊົນຫັ້ນມີ 91 ລ້ານກັບ 570,000 ກວ່າຄົນ. ອັນນີ້ສະຖິຕິ 2004. ເມືອງເອກຮ້ອງວ່າກຸງເຕເຮຣານ ຕັ້ງຢູ່ພາກຕາເວັນອອກກາງຂອງຢູ່ໃນໂລກນີ້. ອີຣານເປັນປະເທດມີເສດຖະກິດຂາຍນ້ຳມັນທົ່ວໂລກ, ແຕ່ວ່າເນື່ອງຈາກວ່າການປະຕິບັດຂອງອີຣານນັ້ນບໍ່ສອດຄ່ອງກັບນະໂຍບາຍຂອງໂລກ, ອີຣານຖືກຄວ່ຳບາດ, ຂາຍໄດ້ແດ່ ບໍ່ຂາຍໄດ້ແດ່. 3 ອາທິດທີ່ຜ່ານມານີ້ ປະຊາຊົນອີຣານໄດ້ເລີ່ມລົງຖະໜົນ. ອີຣານເປັນປະເທດໃຫຍ່ ມີຢູ່ 31 ແຂວງ. ຮອດມື້ນີ້ ເວລານີ້ທີ່ເຮົາເວົ້າຢູ່ນີ້ ປະຊາຊົນຢູ່ໃນ 31 ແຂວງຫັ້ນ ໄດ້ລຸກຂຶ້ນຕໍ່ຕ້ານຮຽກຮ້ອງໃຫ້ຜູ້ນຳຈິດວິນຍານຂອງອີຣານ ຊື່ວ່າ ອາຍາໂຕລາ ອາລີ ຄາເມນີ ເປັນຜູ້ນຳຈິດວິນຍານ ສືບຕໍ່ມາຕັ້ງແຕ່ປີ 1979 ໂຄ່ນລົ້ມ ອັນພະເຈົ້າຊີວິດກະສັດຊາຂອງອີຣານສະໄໝນັ້ນ ອອກຈາກນອກປະເທດ ແລ້ວກໍຂຶ້ນກຳອຳນາດມາ ຈົນຮອດມື້ນີ້ ປັດຈຸບັນນີ້ ປາກົດວ່າຊີວິດຄວາມເປັນຢູ່ຂອງປະຊາຊົນອີຣານນັ້ນໄດ້ຕົກ ຫຼຸດນ້ອຍຖອຍລົງ ແບບດຽວກັບຢູ່ໃນ ສປປ ລາວເລີຍ. ອີຣານ ເລື່ອງມຸນລາເພິ່ນນີ້ ເລື່ອງຄາໂມນີນີ້ ສ່ຽມສອນໃຫ້ປະຊາຊົນອີຣານນັ້ນຖືສາສະໜາມຸດສະລິມເຄັ່ງຄັດ, ຜູ້ຍິງກໍຕ້ອງເອົາຜ້າປົກຫົວ. ຄືກັນກັບ ສປປ ລາວ ທ່ານໄມໂກ້ ແພງດີ ທ່ານຈັນສີ. ສປປ ລາວສັ່ງສອນໃຫ້ປະຊາຊົນລາວວ່າ ເພິ່ນມີບຸນຄຸນກັບປະຊາຊົນລາວຫຼາຍ. ເພິ່ນເອົາເອກະລາດມາສູ່ປະຊາຊົນລາວ ມາຟັງກັນເບິ່ງ. ຄືກັນ ຜະເດັດການແນວດຽວກັນ ໃຊ້ເຈົ້າໜ້າທີ່ຮັກສາຄວາມປອດໄພ ຮອດມື້ນີ້ ຄືທ່ານໄມໂກ້ ແພງດີເວົ້າວ່າ ມີຄົນເສຍຊີວິດຫຼາຍ. ສະຖິຕິຂອງສາກົນບອກວ່າ ຄົນອີຣານທີ່ລຸກຮືຂຶ້ນຂັບໄລ່ຫົວໜ້າສາສະໜາກັບກອງກຳລັງປົກຄອງປັດຈຸບັນນີ້ຢູ່ໃນອີຣານນັ້ນ ຖືກຂ້າຕາຍໄປແລ້ວ 2,000 ຄົນ. ສິ່ງທີ່ຮ້າຍກາດເດີ ຄົນຕາຍຢູ່ໃນ ຖືກເອົານຳໄປ ສົບໄປໄວ້ໃນໂຮງໝໍ ລູກຫຼານ ພໍ່ແມ່ເຂົາເຈົ້າໄປນຳເອົາສົບກວດແລ້ວ ຈະເອົາຊັບສົບນັ້ນຄືນມາທຳພິທີ ຈະຕ້ອງໄດ້ຈ່າຍເງິນໃຫ້ຄະນະ Security Force ຂອງອີຣານເດ້. ຄືກັນກັບກໍລະນີຄົນໂທດຕາຍຢູ່ໃນຄຸກລາວ ຢູ່ເຊໂປນ ພໍ່ແມ່ອ້າຍນ້ອງໄປນຳເອົາສົບ ຕ້ອງມີເງິນຈ່າຍໃຫ້ຜູ້ຄຸມຄຸກ ຄືກັນບໍ່ ທ່ານໄມໂກ ແພງດີ ທ່ານຈັນສີ? ນີ້ແມ່ນຄວາມຈິງບໍ່? ເສດຖະກິດຂອງອີຣານປັດຈຸບັນນີ້ ເງິນ 1 ໂດລາ ແຕກເງິນຂອງອີຣານ ເຂົາຮ້ອງວ່າຣຽນ 1 ໂດລາຕໍ່ 990,000 ຣຽນ ຈຶ່ງຄ່ອຍໄດ້ 1 ໂດລາ. ອັນນີ້ນະ ຄ່ານີ້ແມ່ນຄ່າມື້ນີ້ໃດ໋ ແຕ່ມື້ອື່ນບໍ່ຮູ້ຈັກວ່າຊິຫຼາຍປານໃດ ນ້ອຍຫຼາຍປານໃດ. ເສດຖະກິດຂອງອີຣານນະ ຫຼັງຈາກພວກສາສະໜານີ້ຂຶ້ນມາກຳອຳນາດ 1979 ເພພັງໄປໝົດເລີຍ ເພພັງໄປໝົດ. ນ້ຳກິນໃນປະເທດນັ້ນບໍ່ມີກິນ ເຄີຍມີຈັກເທື່ອ? ທ່ານໄມໂກ ແພງດີ ທ່ານຈັນສີ ນ້ຳກິນນະ ນ້ຳສະອາດໃນປະເທດ ຄົນນະອຶດນ້ຳນະ ດຽວນີ້ນະ. ນີ້ລະມັນເປັນເລື່ອງ. ນອກຈາກນັ້ນ ດຽວນີ້ນີ້ ຜູ້ນຳຈິດວິນຍານຂອງອີຣານນີ້ ກຳລັງຕຽມຕົວຊິໜີອອກຈາກປະເທດອີຣານ ແມ່ນຣັດເຊຍສົ່ງເຄື່ອງບິນມາຮັບເອົາ. ປາກົດວ່າລາຊະການລັບຂອງຝ່າຍຕາເວັນຕົກບອກວ່າ ຄາເມນີນະ ຜູ້ນຳຈິດວິນຍານຂອງອີຣານເນຍ ຂົນຄຳ 34 ໂຕນ ບໍ່ 34 ໂຕນ ຈຳນວນໜຶ່ງ ໜີອອກຈາກປະເທດອີຣານເດ້ ດຽວນີ້ກໍຢາກຄືກັນກັບຂະເໝນ ທ່ານໄມໂກ ແພງດີ ຈື່ໄດ້ບໍ່? ແມ່ນແລ້ວ. ຮຸນເຊນສົ່ງຄຳ 34 ຕັນເດີ ພີ່ນ້ອງປະຊາຊົນລາວ ອອກຈາກພະນົມເປນໄປປັກກິ່ງ ວາງແຜນຈະໄປລີ້ໄພພຸ້ນ. ຂໍ້ມູນນີ້ນຳຂຶ້ນມາ ຢາກສົ່ງຄຳເຕືອນໄປຍັງຄະນະນຳ ສປປ ລາວ ໃຫ້ຕຽມຕົວໄວ້. ເຂົ້າໃຈເດີພີ່ນ້ອງປະຊາຊົນລາວ ເພິ່ນມີເງິນຈັກຕັນ ຈັກຕັນເທົ່າໃດ ເຮົາບໍ່ຮູ້. ເງິນຕ່າງໆ ຄຳຫຍັງຕ່າງໆ ເອົາອອກໄປແລ້ວ ເປັນຊັບສົມບັດຂອງປະເທດແລ້ວ. ແນ່ນອນໂລກນີ້ຈະຕ້ອງນຳຄືນ ໃຫ້ກັບຄືນມາສົ່ງໃຫ້ປະຊາຊົນຄືເກົ່າ. ປະຊາຊົນຂະເໝນ ປະຊາຊົນອີຣານ ປະຊາຊົນລາວກໍເຊັ່ນດຽວກັນ. ອັນນີ້ເປັນອຸທາຫອນອັນໜຶ່ງ ໃຫ້ເຂົ້າໃຈ ໃຫ້ຄະນະຢູ່ໃນ ສປປ ລາວ ຄຶດ ເພິ່ນບອກວ່າ ບໍ່ມີຫຍັງແຕະຕ້ອງເພິ່ນໄດ້ ບໍ່ແນ່ນອນເດີ ໂລກປ່ຽນໄປ ທຸກສິ່ງທຸກຢ່າງເກີດຂຶ້ນໄດ້. ຂໍຂອບໃຈທ່ານໄມໂກ ແພງດີ ເພີ່ມເຕີມ. ເອົາ ຢາກຂໍເພີ່ມເນາະ ຢາກໃຫ້ພໍ່ແມ່ພີ່ນ້ອງລາວມາເບິ່ງຈຸດນີ້ ເບິ່ງຈຸດແນວໃດ? ຈຸດຜູ້ນຳນີ້ນະ ພວກທີ່ມາຜະເດັດການນີ້ນະ ສ່ວນຫຼາຍມີເງິນມີຄຳຫຼາຍເບິດ ພໍ່ແມ່ພີ່ນ້ອງ. ຄືເພິ່ນບໍ່ສໍ້ລາດບັງຫຼວງ ແຕ່ເອົາມາແຕ່ໃສ? ເອົາເງິນເອົາມາແຕ່ໃສ? ກໍແມ່ນເລື່ອງການສໍ້ລາດ ພໍ່ແມ່ພີ່ນ້ອງ ທີ່ມີເງິນຫຼາຍກວ່າໝູ່. ຄະນະລັດຖະບານລາວນີ້ຄືກັນແຫຼະ. ກະຜູ້ໃດມີເງິນຫຼາຍກວ່າໝູ່ ປະຊາຊົນລາວກໍຮູ້ ຂ່າວເຂົາເຈົ້າກໍອອກ ເຂົາເຈົ້າກໍເວົ້າຢູ່ນອກພີ້ແຫຼະ. ແຕ່ວ່າປະຊາຊົນລາວນີ້ຊິຮູ້ຢູ່ກໍບໍ່ກ້າເວົ້າກ້າວ່າ. ຜູ້ໃດຄືກັນເບິດ ເຮົາຫຼຽວຄືນຫຼັງແມ ຫົວໜ້າຜູ້ໃດຜະເດັດການນີ້ ມີເງິນມີຄຳຫຼາຍທີ່ສຸດ ແລ້ວກໍມັກເອົາເງິນເອົາຄຳນີ້ເຄື່ອນຍ້າຍໜີໄປກ່ອນ ກ່ອນໂຕຊິໜີ. ມັນໄປຮູບໆດຽວກັນເບິດ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ເຮົາຢາກເອົາມາເວົ້າ ມາວ່າໃຫ້ພໍ່ແມ່ພີ່ນ້ອງລາວຄິດນຳກັນ. ອັນນັ້ນລະຜົນປະໂຫຍດ. ເຂົາເຈົ້າເອົານັ້ນແຫຼະ ເອົາລະບຽບ ເອົາອຳນາດ ຫຼືວ່າເອົານັ້ນແຫຼະມາບັງຄັບໃຫ້ປະຊາຊົນເອົາຜົນປະໂຫຍດໂຕສ່ວນຫຼາຍຮັ່ງມີດີກວ່າໝູ່. ຢາກວ່າຈັ່ງຊັ້ນລະ ມັນບໍ່ຖືກຕ້ອງ. ອັນນັ້ນລະອາເມລິກາຢູ່ຄວນປາບ. ແລ້ວກໍອີກມາຢູ່ແຖບບ້ານເຮົານີ້ ມາເວົ້າເລື່ອງອັນສີເທົານີ້ແຫຼະ. ດຽວນີ້ມັນກຳລັງລະບາດໜັກ ບັນຫາໜັກ. ບັນຫາໜັກເດ້ ທຸລະກິດສີເທົານີ້ ທີ່ໄດ້ເງິນມາຜິດກົດໝາຍນີ້. ດຽວນີ້ພໍ່ແມ່ພີ່ນ້ອງລາວເຮົາເບິ່ງເດ້ ເຂົາເຈົ້າກໍຈົ່ມຄືກັນ ເຂົາເຈົ້າຢ້ານເດ້. ສັງຄົມລາວຕ່າງໆ ຄົນໜ້າແປກນອກ ແປກໜ້າ ແລ້ວກໍມາເຮັດອັນ ເອົາຫຍັງກໍ ເຂົາເຈົ້າຢູ່ໃນບັນຊອກບັນຊີເງິນ ລາງເທື່ອກໍຫາຍໄປ ເຂົາເຈົ້າກໍຈົ່ມ. ຂ້າພະເຈົ້າເບິ່ງໄດ້ຢູ່ໃນຫັ້ນ ເຂົາເຈົ້າຈົ່ມແລ້ວ ວ່າບັນຫານີ້ ສັງຄົມລາວເລື່ອງອັນນີ້ແຫຼະ ເປັນຕາຢ້ານເດ້ພໍ່ແມ່ພີ່ນ້ອງ. ກໍຍ້ອນນັ້ນຫຍັງ ເພາະວ່າພວກນີ້ມັນເຂົ້າຫາພວກທີ່ວ່າພວກມີອຳນາດ ອາໄສພວກມີອຳນາດລະ ເຂົາເຈົ້າຈຶ່ງຄ່ອຍຢູ່ໄດ້. ເງິນ ເງິນ ກໍເປັນຜູ້ນຳຫັ້ນແຫຼະ ຜູ້ນຳປະເທດລະມີອຳນາດ ໃຫ້ເຂົາຢູ່ພັກອາໄສ ໃຫ້ເຂົາຢູ່ ແລ້ວກໍໄດ້ຢູ່ໄດ້ກິນນຳກັນ. ມັນເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ. ນີ້ລະ ໃຫ້ເຂົ້າໃຈເບິ່ງນຳກັນເດີ ພໍ່ແມ່ພີ່ນ້ອງລາວ. ຊິເຮັດຈັ່ງຊີ້ບໍ່ ສັງຄົມລາວມັນຊິເປັນນັ້ນໄປໄດ້? ມັນບໍ່ຖືກຕ້ອງແລ້ວ. ຖ້າຜູ້ໃດເຮັດແນວໜັກໄປໜ້ານີ້ນະ ອາເມລິກາກໍປາບ ຄືປາບເດ້ ພໍ່ແມ່ພີ່ນ້ອງ ເພາະວ່າເຈົ້າເຮັດເກີນຂອບເຂດ. ຄືວ່າເຂົາເຈົ້າບໍ່ເບິ່ງເດ້. ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈນຳກັນ. ຄືອາເມລິກາເຮັດນີ້ ມັນກໍເຮັດເພື່ອເບິດທຸກຄົນລະ. ບໍ່ແມ່ນທີ່ວ່າເອົາແຕ່ຜົນປະໂຫຍດຂອງອັນນ່າ ປະຊາຊົນອາເມລິກາ ເຮັດເບິດໃນໂລກໃດ ມັນທີ່ວ່າມັນໂພດເກີນໄປນີ້ ອາເມລິກາກໍປາບຄືກັນ. ຢາກໃຫ້ວ່າຈັ່ງຊັ້ນ. ນີ້ແຫຼະ ຢາກໃຫ້ພໍ່ແມ່ພີ່ນ້ອງລາວສຶກສານຳກັນ ພໍ່ແມ່ພີ່ນ້ອງລາວ. ແຕ່ກີ້ກໍຜູ້ໃດກໍຈົ່ມຄືກັນ ຢາກເຫັນ ຢາກໃຫ້ປ່ຽນແປງ ປ່ຽນແປງ. ເພິ່ນກໍປ່ຽນໄປແລ້ວໃນຄະນະອັນນ່າ ຄະນະອັນນ່າ ກົມຄະນະບໍລິຫານກົມການເມືອງຫັ້ນ. ແລ້ວກໍຄືວ່າເດືອນໜ້າບໍ ວັນທີ 22 ຊິມີການອັນນັ້ນ ເລືອກຕັ້ງຂອງຄະນະລັດຖະບານ ແລ້ວກໍພວກສະມາຊິກພັກບໍ ຈັ່ງວ່າ ສະມາຊິກ ສສຊ ສສສ ຫັ້ນລະ ວ່າຈັ່ງຊັ້ນ. ກໍເບິ່ງກັນໄປ ພໍ່ແມ່ພີ່ນ້ອງ. ຕາບໃດທີ່ວ່າເຮົາຍັງຢູ່ການເມືອງແບບເກົ່ານີ້ ມັນກໍໄປຮູບເກົ່າ. ອັນນີ້ລະເຮົາຢາກໄດ້ການປ່ຽນແປງ ການປ່ຽນແປງ ເຮົາຢາກປ່ຽນແປງໃນການປົກຄອງເດ້ ພໍ່ແມ່ພີ່ນ້ອງ. ເອົາການປ່ຽນການປົກຄອງເດ້ ເອົາການເມືອງໃໝ່. ຜູ້ໃດຊິມີຄວາມສາມາດກໍເອົາມາ ກໍປະຊາຊົນລາວແຫຼະເປັນຜູ້ເລືອກຕັ້ງຊອກມາ ຊິເຮັດກັນແນວໃດ. ພວກເຮົານີ້ຢາກໃຫ້ເປັນ ປ່ຽນລະບົບການເມືອງໃໝ່ ເພາະວ່າການເມືອງແຫຼະເປັນອຸປະສັກໃນການພັດທະນາຊາດ. ຢາກວ່າແນວນັ້ນລະ. ນີ້ລະ ສີເທົາກໍເກີດຂຶ້ນມາຍ້ອນຈັ່ງຊີ້ລະ ກໍຍ້ອນຫຍັງ? ການເມືອງ ລະບົບການເມືອງ ອຳນາດຜະເດັດການລະເກີດຂຶ້ນ. ແຕ່ປະເທດອື່ນທີ່ພວກທີ່ເສລີປະຊາທິປະໄຕນີ້ເກີດຍາກເດ້ ພໍ່ແມ່ພີ່ນ້ອງ ເພາະວ່າເຂົາເຈົ້າເບິ່ງ ຄັນມີຫຍັງເຂົາເຈົ້າປາບ. ຢາກວ່າຈັ່ງຊັ້ນ. ແລ້ວອາເມລິການີ້ກໍບໍ່ມັກລະ ຜູ້ໃດທີ່ວ່າມີອຳນາດ ຫຼືວ່າອັນນ່າ ຜະເດັດການໃຫຍ່ໆ ຮັ່ງມີດີໄດ້ ອັນນັ້ນຕົວເອງແມ່ນອາເມລິກາປາບ. ຢາກວ່າຈັ່ງຊັ້ນ. ເຂົາເຈົ້າກໍມີເຫດມີຜົນຄືກັນ. ເອົາ ຂ້າພະເຈົ້າຢາກຂໍໂຈະເທົ່ານີ້. ຂອບໃຈທ່ານໄມໂກ ແລະ ທ່ານວັນລັງເນາະ. ເວົ້າເລື່ອງວ່າອີຣານພວກນັ້ນມານີ້ ກໍແປວ່າເຂົາເຈົ້າກໍເປັນມາເກືອບ 3 ອາທິດ ທີ່ 4 ອາທິດເຂົ້າມາແລ້ວ ກໍມັນກໍປະເທດຊາດບ້ານເມືອງຂອງເຂົາເຈົ້າກໍວຸ່ນວາຍ ເພາະວ່າປະຊາຊົນເຂົາເຈົ້າກໍມີຕາມ 90 ກວ່າລ້ານເນາະ ທ່ານວັນລັງເນາະ. ເຂົາເຈົ້າກໍ ປະຊາຊົນເຂົາເຈົ້າກໍບໍ່ແມ່ນວ່າມີແຕ່ຢູ່ໃນປະເທດແຫຼະ ເກືອບທົ່ວມຸມໂລກນີ້ ຄົນອີຣານຫັ້ນໄປຢູ່ເກືອບໝົດ ແປວ່າສາສະໜາເຂົາເຈົ້າກໍຖືສາສະໜາເຄັ່ງຄັດ ແຕ່ຜູ້ນຳວ່າປະເທດຊາດເຂົາເຈົ້າຫັ້ນ ແປວ່າພວກນີ້ ຄັນຖ້າວ່າການນຳບໍ່ດີແລ້ວ ປະເທດຈະມີສິດ ມີອັນຊັບພະຍາກອນ ສິ່ງທີ່ດີໆຢູ່ໃນຫັ້ນ ມັນກໍບໍ່ເປັນຂອງປະຊາຊົນ ມັນເປັນຂອງຜູ້ນຳຜູ້ນີ້ທີ່ມີອຳນາດ. ເພາະວ່າຖ້າວ່າອີຣານເພິ່ນເຮັດສັດຊື່ເຮັດຫຍັງນັ້ນ ມັນກໍບໍ່ມີເລື່ອງກັບປະຊາຊົນ ປະຊາຊົນນີ້ອົດທົນບໍ່ໄດ້ແລ້ວ ເຂົາເຈົ້າກໍໄດ້ພາກັນລຸກຮືຂຶ້ນ ເພື່ອວ່າຢາກໂຄ່ນລົ້ມ ຫຼືວ່າກະປ່ຽນແປງການປົກຄອງໃຫ້ມັນດີກວ່ານັ້ນ ເພາະວ່າເຂົາເຈົ້າຢູ່ຫັ້ນກໍດ້ວຍຄວາມທຸກຍາກລຳບາກ ເງິນຊິໃຊ້ນ້ຳຊິກິນກໍບໍ່ມີ ອັນເຂົ້ານ້ຳ ນ້ຳປາອີ່ຫຍັງ ກໍແປວ່າການອຶດຫິວຂອງເຂົາເຈົ້າ. ແຕ່ວ່າຜູ້ມີອຳນາດມີເງິນນັ້ນ ເຂົາເຈົ້າສະສົມທ້ອນໄວ້ແລ້ວ ເຂົາເຈົ້າກໍບໍ່ໄດ້ເປັນຫ່ວງເປັນໃຍຫຍັງ. ແຕ່ວ່າປະຊາຊົນຈຳນວນຫຼາຍ ມັນມີຄວາມທຸກຍາກແລ້ວ ມັນກໍລະບາດຂຶ້ນ. ຖ້າວ່າລະບາດຂຶ້ນແລ້ວ ກໍມີການສູ້ລົບ ຫຼືວ່າການຂ້າກັນ ຈັບກັນ ຈັບກັນກໍເປັນໝື່ນສອງໝື່ນຄົນແລ້ວ ປັດຈຸບັນນີ້. ແຕ່ວ່າການຕາຍຫັ້ນກໍສອງສາມພັນ ຫຼືວ່າຫຼາຍກວ່ານັ້ນກໍບໍ່ຮູ້ ເພາະວ່າເຂົາເຈົ້າບໍ່ໃຫ້ຄວາມກະຈ່າງແຈ້ງ ມີແຕ່ນັກຂ່າວທັງອັນນັ້ນ ເຂົາເຈົ້າໃຫ້ຂ່າວທາງນອກອອກມາ ແລ້ວວ່າການຕາຍເທົ່ານັ້ນ ເຂົາຄິດສະເລ່ຍໄປ. ຖ້າວ່າຕົວຈິງຫັ້ນອາດຈະຫຼາຍກວ່ານັ້ນ ເພາະວ່າເບິ່ງປະຊາຊົນເຂົາເຈົ້າ ມັນເປັນຈຳນວນຫຼາຍ ເຕັມຖະໜົນເຕັມນັ້ນ ຄົນ 30 ກວ່າແຂວງຫັ້ນ ມັນມີ 27 ແຂວງ 28 ແຂວງລະ ທີ່ວ່າປະທ້ວງລວມກັນນັ້ນ. ອັນນີ້ຖ້າວ່າເຮັດແນວນັ້ນ ຖ້າວ່າ ຢາກໃຫ້ມັນມີເກີດຂຶ້ນ ປະຊາຊົນລາວນີ້ມີຈິດມີໃຈ ຄືຄົນອີຣານນັ້ນ ພວກທ່ານກໍຄົງຈະດີ ເພາະວ່າຜູ້ນຳປະເທດລາວຫັ້ນ ກໍເປັນໃຊ້ສິດໃຊ້ອຳນາດກັບປະເພດດຽວກັນ ການນັ້ນສໍ້ໂກງຕ່າງໆ ຫຼືວ່າການສຳປະທານ ຫຼືວ່າສີເທົາ ສີສະແກມເມີ ຄໍເຊັນເຕີ ໝູ່ນັ້ນ ມັນບໍ່ແມ່ນເສຍຫາຍແຕ່ຢູ່ໃນເອເຊຍ ມັນເສຍຫາຍໄປທົ່ວໂລກນີ້ ເພາະວ່າທ່ານທຳເພິ່ນກໍ ຫຼືວ່າອາເມລິກາເພິ່ນກໍຂຶ້ນບັນຊີດຳ ອັນຫົວເຫວີຍຢູ່ອັນສາມຫຼ່ຽມທອງຄຳມາແລ້ວ ແຕ່ວ່າການມາຊຸດນີ້ ຫຼັງເຂົາເຈົ້າປາບຢູ່ຂະເໝນ ປາບຢູ່ຂະເໝນແລ້ວ ແຕກອອກຈາກຂະເໝນ ລາວຍັງເອົາໄປຊຸບລ້ຽງ ຫຼືວ່າໄປຊ່ອນຊີ້ລີ້ໄວ້ ເພື່ອໃຊ້ຢູ່ໃຫ້ມີອຳນາດ ມີເງິນມີຄຳ ມັນກໍຍ້ອນຜູ້ນຳຫັ້ນແຫຼະ ເຂົາເອົາເງິນປ້ອນຜູ້ນຳ ເອົາໃຫ້ຜູ້ນຳແລ້ວ ຜູ້ນຳກໍເຊື່ອງໄວ້ແລ້ວ ໃຫ້ມີກິດຈະການເຂດອັນທ່າແຂກ ກໍຍັງໄປສ້າງອັນຕຶກສ້າງນັ້ນ ເພື່ອສ້າງອັນນັ້ນ ເສດຖະກິດພິເສດຂອງເພິ່ນອີກຢູ່ຫັ້ນ ແປວ່າອັນນີ້ມັນກໍເປັນມອບອຳນາດໃຫ້ເຈັກໃຫ້ນັ້ນໝົດແລ້ວ. ອັນນີ້ພໍ່ແມ່ພີ່ນ້ອງລາວຫັ້ນຄົງຈະຮູ້ດີແລ້ວວ່າ ຖ້າວ່າພວກທ່ານມີຈິດມີໃຈ ກໍຮ່ວມແຮງຮ່ວມຈິດຮ່ວມໃຈກັນ ຊິເຮັດວິທີໃດ? ຖ້າພວກທ່ານຍັງປະໃຫ້ພັກນຳພາ ພວກທ່ານເປັນໜີ້ເປັນສິນຢູ່ຫັ້ນ ອັນນີ້ມັນກະສຸດແລ້ວແຕ່ພວກທ່ານ. ຄັນພວກທ່ານບໍ່ສະມາຄົມສາມັກຄີ ເປັນນ້ຳໜຶ່ງໃຈດຽວກັນ ຄືປະເທດອື່ນທີ່ວ່າເຮັດໃຫ້ເປັນຕົວຢ່າງມາແລ້ວ ພວກເຮົາກໍນຳພາ. ຖ້າພວກທ່ານບໍ່ນຳພາແນວນັ້ນ ປະເທດຊາດມັນກໍແຮ່ງຊິບໍ່ມີຕໍ່ໆໄປ. ອັນນີ້ກໍຢາກຂໍຝາກຂໍຝັງ ຫຼືວ່າພວກພັກພວກລັດນັ້ນ ຖ້າພວກທ່ານຮູ້ສຶກແລ້ວວ່າຕ່າງປະເທດເຂົາເຮັດແນວນັ້ນ ຄວາມຜິດແນວນັ້ນ ເຂົາເອົາແນວນັ້ນ ເຮັດວິທີໃດ ພວກທ່ານກໍປ່ຽນແປງເອງ. ປະເທດຊາດບ້ານເມືອງກໍຍັງເປັນຂອງພວກທ່ານຢູ່. ຖ້າພວກທ່ານປ່ຽນໃຈທັນ ມັນກໍເປັນການດີ. ອັນນີ້ປະຊາຊົນກໍຄົງຈະໃຫ້ອະໄພ ເພາະວ່າໃຫ້ປ່ຽນແກນການປົກຄອງ. ພວກທ່ານປ່ຽນ ພວກທ່ານກໍມີສິດມີອຳນາດປົກຄອງຢູ່ປະເທດຊາດບ້ານເມືອງຄືເກົ່າ. ອັນນີ້ຢາກຂໍແນະນຳພາກລັດ ຫຼືວ່າຜູ້ນຳປັດຈຸບັນນີ້ແຫຼະ ໃຫ້ພວກທ່ານເອົາໄປຄິດໄປຕຶກຕອງເບິ່ງວ່າ ຖ້າພວກທ່ານບໍ່ມີຄວາມສາມາດແລ້ວ ກໍສົ່ງອຳນາດສົ່ງສິດຫັ້ນໃຫ້ປະຊາຊົນເປັນຜູ້ປົກຄອງກັນເອງ. ອັນນີ້ອາດຈະເປັນການດີເນາະ. ເອົາ ຂໍຝາກຂໍຝັງ. ຂອບໃຈ. ໂອເຄ ມີຫຍັງບໍ່ ທ່ານໂກເພັງດີ? ກໍສຳລັບແລງມື້ນີ້ກໍຊິມີເທົ່ານັ້ນ ທ່ານດອນລັກເອີຍ. ໂອເຄ ກໍບໍ່ມີຫຍັງ. ກະນີ້ກະອົງການ ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ ເປັນລາຍການປະຈຳສັບປະດາທີ່ອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ນຳມາສະເໜີອັບເດດຂ່າວມາຍັງທ່ານຜູ້ຊົມທາງບ້ານຂອງພວກເຮົາ ທັງໃນ ແລະ ກໍນອກປະເທດ. ໃນສັບປະດາໜ້າ ພວກເຮົາຈະກັບຄືນມາພົບກັບທ່ານຜູ້ຊົມທາງບ້ານອີກຄັ້ງໜຶ່ງ ໂດຍຈະນຳເອົາຂໍ້ມູນທີ່ມີເນື້ອຫາສາລະທີ່ມີຄວາມສຳຄັນແກ່ປະເທດຊາດບ້ານເມືອງຂອງພວກເຮົາ. ມື້ນີ້ເວລາຂອງພວກເຮົາໄດ້ໝົດລົງແລ້ວ. ໂອກາດໜ້າພໍ້ກັນໃໝ່. ຂໍທຸກຄົນຈົ່ງມີຄວາມສຸກສົມຫວັງ ຢູ່ສະບາຍດີທຸກຜູ້ທຸກຄົນ. ຈາກໄປກ່ອນ. ສະບາຍດີ. Good night. ຂອບໃຈ. ບາຍ.